是的。 上次那个上周五的课文你看了吗？ 没有，但是我去打印了。 打印了，OK。好，我们今天继续学。 ອັນນີ້ແມ່ນອັນຕໍ່ຈາກຕົວອັນເອກະສານຕົວສາມສະບັບຂອງວັນສຸກຫັ້ນເນາະ ທີ່ກ່ຽວຂ້ອງກັບການແຕ່ງງານຫັ້ນນະ. ອັນນີ້ເປັນສະບັບສຸດທ້າຍແລ້ວ ຫຼັງຈາກທີ່ທຸກຢ່າງຮຽບຮ້ອຍແລ້ວເນາະ ຈົດທະບຽນຮຽບຮ້ອຍແລ້ວ ມີຂໍ້ຕົກລົງການແຕ່ງດອງຕ່າງໆແລ້ວ ແມ່ນເຮົາຈະໄດ້ໃບນີ້ເນາະ ໃບຢັ້ງຢືນການສົມລົດ ຫຼືໃບຢັ້ງຢືນການແຕ່ງດອງ. 看一下 ອັນນີ້ແມ່ນພົນລະເມືອງລາວຄືກັນເນາະ ລາວກັບລາວເອົາກັນກໍຊິມີອັນນີ້ມາຄືກັນ. ຈີນລາວ ລະຫວ່າງພົນລະເມືອງລາວກັບຄົນຕ່າງປະເທດກໍຊິມີຄືກັນເນາະ. ອັນນີ້ແມ່ນໃບຢັ້ງຢືນການແຕ່ງດອງເນາະ ອອກໂດຍພະແນກພາຍໃນຂອງນະຄອນຫຼວງວຽງຈັນ ໝາຍຄວາມວ່າໃນຂັ້ນແຂວງເນາະ. ໜ້າຕາເຂົາຈະເປັນແບບນີ້ເດີ. ພໍ່ນ້ອງຍັງໂສດຢູ່ແມ່ນບໍ່? 你们俩都还是单身吗？现在或者已经结婚了？结婚了的话，你们会看到 我已经结婚了。 哦，那你有这个证书吗？ 没有。 诶？按理来说呢，结为夫妻的话会有这个结婚证啊，证明你们俩真的那个合法结婚了的意思。 我结得早，没有这个。 结得早，哦，那再可以去补办一个呀。 是的。 补办一个就可以了。好，我们看一下 ໜ້າຕາເປັນແບບນີ້ເນາະ ມີບ່ອນອີງຢູ່ສາມບ່ອນອີງ. ແຕ່ມື້ນັ້ນເຮົາຮຽນແລ້ວເນາະ ບົດບັນທຶກການຈົດທະບຽນແຕ່ງດອງເຮົາຮຽນແລ້ວເນາະ ມື້ນັ້ນ. ແລ້ວກໍການໜັງສືໝັ້ນໝາຍຕ່າງໆ ເຮົາຮຽນໄປແລ້ວເນາະ. ອັນນີ້ແມ່ນສະບັບສຸດທ້າຍກ່ຽວກັບເອກະສານການແຕ່ງດອງເນາະ. ອັນນີ້ພະແນກພາຍໃນເປັນຄົນອອກໃຫ້ເດີ. ແລ້ວສອງລັອກນີ້ຕອນວາງນີ້ນະ ເປັນອັນນ່າ ອັນນີ້ແມ່ນບ່ອນຕິດຮູບເນາະ ຕິດຮູບລະຫວ່າງຜົວກັບເມຍຫັ້ນເນາະ. ອັນຕ່າງໆ ຂໍ້ມູນກັນຕ່າງໆ ທີ່ເຮົາຮຽນຜ່ານມາແລ້ວຄ້າຍໆກັນເລີຍ ຄ້າຍກັນເລີຍ ຕ່າງແຕ່ມັນຊື່ເອີ້ນມັນຈະເອີ້ນຕ່າງເນາະ. ຂໍ້ມູນຕ່າງໆແມ່ນນີ້ເລີຍ ອາຈານໃສ່ຊື່ວຽງຄອນ ຈຳປາ ຊີ້ນະ. ບັດນີ້ປີເກີດ ແລະ ອາຊີບ ສັນຊາດ ເຊື້ອຊາດທີ່ເກີດເນາະ ບ້ານຢູ່ປັດຈຸບັນ ບ້ານ ເມືອງ ແຂວງ. ຫຼັງຈາກໝົດປຶບ ແລ້ວກໍຈະແມ່ນ ແລະ ນະ ກໍຈະແມ່ນຝ່າຍຊາຍຫັ້ນ ທ້າວອາມິງ ຊື່ສົມມຸດຂຶ້ນມາ ປະມານນີ້ແຫຼະພໍ່ນ້ອງ. ອັນນີ້ຄືໜ້າຕາຂອງມັນເນາະ ທີ່ອາຈານຈະໃຫ້ເຫັນແມ່ນຫຍັງ ໃຫ້ເຫັນໜ້າຕາມັນເປັນແບບນີ້ເນາະ. ສ່ວນຄຳສັບອາຈານໄດ້ແຍກມາຈັ່ງຊີ້ ພະແນກພາຍໃນເຂົາເວົ້າກັນແລ້ວມື້ນັ້ນເນາະ 内政厅 内政厅. ໜັງສືຢັ້ງຢືນ 证书 ກໍໄດ້ ຫຼືວ່າ 证明书 ກໍໄດ້ນະ. ການແຕ່ງດອງ 婚姻 ຄັນຖ້າເປັນຕົງສກໍແມ່ນ 结婚 ແລ້ວເນາະ. 诶，今天有个同学还没来啊。OK，下一个 ທະບຽນຄອບຄົວເນາະ 家庭登记. ອັນນັ້ນເຮົາຮຽນແລ້ວເນາະ ສະບັບປັບປຸງຫັ້ນນະ ເຮົາວ່າ 修正版 ແມ່ນບໍ່? 修正版 ຫຼືວ່າ 修订版. ແຕ່ເມື່ອທັງສອງຄຳນີ້ລ້ວນແລ້ວແຕ່ແປວ່າສະບັບປັບປຸງເນາະ 修订 修正 ນະ. 登记 ການຈົດທະບຽນ. 外国人管理司 ເນາະ 外国人管理司 ໝາຍຄວາມວ່າກົມຄຸ້ມຄອງຄົນຕ່າງປະເທດເນາະ. ຈື່ໄວ້ເດີ ເຮົາໃຊ້ຄຳວ່າ 司 ເດີ ຈະບໍ່ໃຊ້ 局. ກະຊວງປ້ອງກັນຄວາມສະຫງົບ 公安部 公安部. ຕໍ່ໄປ ບົດບັນທຶກ ບົດບັນທຶກເວົ້າໄດ້ສອງຢ່າງເນາະ 记录 ຫຼືວ່າ 备忘录. 老挝公民 公民 ແມ່ນພົນລະເມືອງ ເຮົາເຫັນແມ່ນເນາະ 老挝公民与外国人结婚证 ຊີ້ນະ. ຕໍ່ມາແມ່ນອັນນ່າ ເຊື້ອຊາດ ເຮົາຮຽນແລ້ວ ອາຈານເຂົ້າຜ່ານເລີຍເນາະ ທີ່ຢູ່ປັດຈຸບັນຄືກັນ 目前住址 现址 ກໍໄດ້ເນາະ ຫຼືວ່າ 目前所在地 ກໍໄດ້ຄືກັນ ຄວາມໝາຍດຽວວ່າທີ່ຢູ່ຄືກັນ ທີ່ຢູ່ປັດຈຸບັນ. ຜູ້ກ່ຽວ ເຮົາວ່າ 当事人 ກໍໄດ້ ຫຼືວ່າ 相关人员 ກໍໄດ້ເນາະ. ບັດນີ້ຄຳວ່າເກັບໄວ້ແມ່ນຫຍັງ? ເກັບເອກະສານໄວ້ຫຍັງຫັ້ນນະ ໄວ້ເປັນແຟ້ມເປັນຫຍັງຫັ້ນນະ ວ່າ 存档 ເນາະ ຫຼືວ່າ 存放 ທັງສອງຢ່າງໄດ້ໝົດເລີຍ. 凭证 证證據 依據 ທີ່ເຮົາຮຽນຜ່ານມາຫັ້ນນະ ຫຼັກຖານເນາະ. ອັນນີ້ເກົ່າ ຄຳສັບເກົ່າ ອາຈານບໍ່ເວົ້າຕື່ມ. ເບິ່ງຄຳສັບເພີ່ມເຕີມເນາະ. ອັນນີ້ອາດຈະງ່າຍແດ່ ພວກນ້ອງອາດຈະຮຽນມາແລ້ວເນາະ. ທະບຽນສົມລົດເດ້ ເຮົາວ່າ 婚姻登記 ເດ້ເນາະ. ຄູ່ຜົວເມຍ ແລະ ຄູ່ສົມລົດ ເຮົາວ່າ 丈夫 ເອີຍ ໂທດ 夫妻 夫妻 ຄູ່ສົມລົດ ຫຼືວ່າຄູ່ຜົວເມຍນະ ຕົວນີ້. ໂອເຄ ຕໍ່ໄປ ຜົວເນາະ. ໂອເຄ ນອກຈາກ 丈夫 ແລ້ວ ຍັງມີຄຳໃດຕື່ມທີ່ແປວ່າຜົວ ພວກນ້ອງ? ລອງເວົ້າເບິ່ງ ຄຳວ່າຜົວຫັ້ນນະ. ນອກຈາກຄຳວ່າ 丈夫 ແລ້ວ ມີຄຳໃດຕື່ມ? 老公 愛人 老公 愛人 還有嗎？他是我的先生。 哦，先生。 是吧？先生 ໃນທີ່ນີ້ແມ່ນແປວ່າຜົວ ຫຼືວ່າສາມີ ຫຼືວ່າຄອບຄົວຂ້ອຍຊີ້ນະເນາະ. 還有嗎？很多叫法跟我們一樣，還有一個叫孩子他爸。 ເນາະ ການນີ້ກໍແມ່ນຜົວຄືກັນ ເວລາເມຍເອີ້ນຜົວນະ 孩子他爸 ຫຍັງນະ 等等等 ເນາະ. 妻子 ຄືກັນ ນອກຈາກ 妻子 還有什麼？她是我的女士 ໄດ້ບໍ່? ເພາະວ່າ 他是我的先生 ມັນໄດ້ເດ້ເນາະ. 她是我的女士 可以嗎？ 她是我妻子。 對，她是我妻子，她是我愛人，她是我太太。 太太。 孩子他媽 ກໍໄດ້ເນາະ. ໂອເຄ ກົດໝາຍສົມລົດມາຮຽນແລ້ວ 婚姻法 ເນາະ. ບັດນີ້ສະຖານະຄອບຄົວ ຕົວນີ້ແມ່ນໂສດບໍ່ ຫຼືວ່າແຕ່ງງານບໍ່ ຫຼືວ່າຮ້າງແລ້ວ ໃຊ້ຄຳວ່າ 婚姻狀況 ຫຼືວ່າ 婚姻 ແມ່ນການສົມລົດທີ່ຖືກຕ້ອງຕາມລະບຽບກົດໝາຍ ຕາມຂັ້ນຕາມຕອນນັ້ນ ເອີ້ນວ່າ 合法 合法婚姻 ເນາະ 合法婚姻. ຄຳຕໍ່ໄປ 合法夫妻 ກໍໝາຍຄວາມວ່າເປັນຜົວເມຍກັນ ອັນທີ່ຖືກຕ້ອງຕາມລະບຽບກົດໝາຍເນາະ. ອັນນີ້ພວກນ້ອງຮຽນມາແລ້ວຕິ ຄຳພວກນີ້? 學了。 ຕໍ່ມາລະບົບຜົວໜຶ່ງເມຍດຽວ ພວກນ້ອງເນາະ. 一夫一妻。 制 ມາຈາກຄຳວ່າ 制度 ເນາະ ລະບົບ. 一夫一妻。 ເນາະ ອັນນີ້ແມ່ນລະບົບຜົວໜຶ່ງເມຍດຽວ ໝາຍຄວາມວ່າຕາມກົດໝາຍແມ່ນຫຍັງ ເຈົ້າມີຄົນອື່ນບໍ່ໄດ້ ນອກຈາກເມຍຜູ້ດຽວ ຫຼືວ່າຜົວຜູ້ດຽວເນາະ. ຖ້າວ່າມີເມຍສອງ ເມຍສາມ ຫຼືຜົວໜຶ່ງຜົວສອງ ແລ້ວມັນຈະເປັນຜິດກົດໝາຍໂລດເນາະ. 合法夫妻 應該是一夫一妻制ເນາະ. ບັດນີ້ຖ້າວ່າອາຍຸເກນ ແບບຮອດເກນສາມາດແຕ່ງງານໄດ້ ເຮົາເອີ້ນວ່າ 法定年齡 ຄົນລາວແມ່ນ 18 ປີເນາະ 法定年齡. ບາງປະເທດກໍ 20 ປີ ກໍແລ້ວແຕ່ລະບຽບຂອງກົດໝາຍຂອງແຕ່ລະປະເທດເນາະ. ສ່ວນລາວແມ່ນ 法定年齡 ແມ່ນ 18 ປີ 18歲. ບັດນີ້ບ່ອນເຮົາໄປຈົດທະບຽນຫັ້ນນະເນາະ ເຮົາວ່າຈັ່ງຊີ້ ສຳນັກງານຈົດທະບຽນ ຫຼືວ່າຫ້ອງການທີ່ເຮົາໄປຈົດທະບຽນ ເຮົາວ່າ 登記處ເນາະ. ຄຳວ່າ 處 ນີ້ ຄວາມຈິງແປວ່າບ່ອນ ສະຖານທີ່ ຫຼືວ່າແຫ່ງເນາະ 處. ອອກໃຫ້ທີ່ ຫຼືອອກໃຫ້ໂດຍ ແມ່ນ 簽發機構 ອັນນີ້ເຮົາຮຽນແລ້ວເນາະ. ວັນທີອອກໃຫ້ 簽發日期. ມີຄອບຄົວແລ້ວ ຫຼືວ່າແຕ່ງງານແລ້ວ 已婚ເນາະ. ຖ້າວ່າໂສດກໍວ່າ 未婚. ສ່ວນຄຳວ່າຮ້າງບໍ ຫຼືວ່າໝ້າຍບໍ ມັນເຮົາຮຽນແລ້ວເນາະ ເຮົາຮຽນໄປແລ້ວ. ເອົາ ເຮົາຊິໄປເບິ່ງຄືນຕົວນັ້ນ. ບົດນີ້ກໍງ່າຍໆ ບໍ່ໄດ້ມີຫຍັງຫຼາຍເນາະ ສ່ຳນີ້ ເພາະວ່າອັນຫຼັກໆນະ ເຮົາຮຽນຜ່ານມາແລ້ວເນາະ ຫຼັກການໃນການແປຕົວອື່ນນັ້ນ ຂໍ້ມູນຕ່າງໆນັ້ນ. ສ່ວນທີ່ອາຈານເພີ່ມເຕີມໃນມື້ນີ້ກໍຊິມີແຕ່ພວກນີ້ເນາະ ຄຳສັບນີ້ ແລ້ວກໍຕົວອັນນະ ທາງລຸ່ມພີ້ ຄຳສັບເພີ່ມເຕີມຫັ້ນນະ. ໂອເຄ ໝາຍຄວາມວ່າຜ່ານໄປລະບົດໜຶ່ງເນາະ ມີແຕ່ພວກນ້ອງໄປແປຕົວຈິງຫັ້ນ ກໍລອງແລໃສ່ເບິ່ງນີ້ເບິ່ງເນາະ. ຄັນວ່າເປັນໜັງສືຢັ້ງຢືນການແຕ່ງດອງນະ ເບິ່ງຕົວນີ້ເນາະ. ມີຫຍັງຖາມອາຈານເພີ່ມເຕີມບໍ່? 有嗎？有問題嗎？ດຽວອັນນະ 沒有 好 週三ເນາະ ວັນພຸດອາຈານຈະເອົາອັນນະ ຫົວຂໍ້ພິທີຕ່າງໆ ທີ່ອາຈານໄປເປັນພິທີກອນມາແດ່ ລວມທັງອັນນະ 同行ເນາະ ພິທີກອນທີ່ເປັນເຮັດວຽກກັບຄືອາຈານນີ້ນະ ໄປຮັບງານພິທີກອນມາແລ້ວ ອັນຊື່ເວທີຕ່າງໆຫັ້ນນະ ອາຈານຈະສະຫຼຸບມາໃຫ້ທຸກຄົນອ່ານເບິ່ງເນາະ ເພື່ອວ່າມີໂອກາດໄດ້ໄປແປຊື່ຕ່າງໆທີ່ເປັນຊື່ຢູ່ເວທີຫັ້ນນະ ຊື່ງານຫັ້ນນະເນາະ. ຕົວຢ່າງວ່າພິທີມອບຮັບບໍ ພິທີຊ່ວຍເຫຼືອບໍ ພິທີເປີດໂຕບໍລິສັດບໍ ສິນຄ້າຕ່າງໆເນາະ. ດຽວອາຈານຊິມາໃຫ້ເບິ່ງວັນພຸດເດີ ວັນພຸດ. 今天我还没整理好。OK。好，那么看一下第二篇，今天要学的第二篇。 ອັນນີ້ມັນຈະເປັນເອກະສານຕົວໃໝ່ແລ້ວບັດນີ້ນະ ຈະບໍ່ກ່ຽວຂ້ອງກັບການແຕ່ງດອງແລ້ວເນາະບັດນີ້. ໜັງສື ໂອເຄ ອັນນີ້ມັນພວກເຮັດ ອັນນ່າ ທຸລະກິດ ຫຼືວ່າຄ້າຂາຍຕ່າງໆເນາະ. ຊື່ເອກະສານນີ້ວ່າໃບຢັ້ງຢືນແຈ້ງລົງທະບຽນເນາະ ເພື່ອຂໍເປີດ ຫຼື ຫັນບັນຊີເງິນຝາກກ່ຽວກັບການສົ່ງອອກເນາະ. ນີ້ຄືຊື່ຫົວຂໍ້ເອກະສານ ເຊິ່ງອອກໂດຍກົມຄຸ້ມຄອງເງິນຕາຕ່າງປະເທດ ຂອງທະນາຄານແຫ່ງ ສປປ ລາວເນາະ ສປປ ລາວ. ອາຈານໃຊ້ເບິ່ງເດີແປັບ. ໂອເຄ ອັນນີ້ມັນຍາວໂພດ. ໂອເຄ ບັດນີ້ບ່ອນອີງຈະມີຢູ່ສີ່ບ່ອນອີງເນາະ. ອັນທີໜຶ່ງ ມາອີງຕາມຂໍ້ຕົກລົງວ່າດ້ວຍການຈັດຕັ້ງ ແລະ ເຄື່ອນໄຫວ. ອັນແນວຮຽນຫຼາຍເທື່ອແລ້ວເນາະ ການຈັດຕັ້ງ ແລະ ເຄື່ອນໄຫວຫັ້ນນະ ມາເຮົາຊິແປໄດ້ຕົວນີ້ນະ ຂອງກົມຄຸ້ມຄອງເງິນຕາຕ່າງປະເທດ ສະບັບເລກທີ 420/ທຫລ ເນາະ ໃຫ້ແມ່ນທະນາຄານແຫ່ງ ສປປ ລາວເນາະ ທຫລ ທຫລ ນີ້ນະ. ອັນທີສອງ ແມ່ນຂໍ້ຕົກລົງວ່າດ້ວຍການຄຸ້ມຄອງເງິນຕາຕ່າງປະເທດເນາະ ກ່ຽວກັບການນຳເຂົ້າສົ່ງອອກສິນຄ້າ ແລະ ການບໍລິການເນາະ ສິນຄ້າ. ໂອເຄ ອາຈານຖາມຄຳນີ້ເບິ່ງເນາະ ສິນຄ້າ ພວກນ້ອງຊິແປເລີຍ ຄຳວ່າສິນຄ້າ. 商品 好 还有吗？除了商品之外还有什么？ 货。 啊，货，OK，好，除了商品货之后还有什么？ 东西。 东西也是，东西呢，这个太广了。还有一个叫货物，货物或商品都是สินค้า的意思。那好， ແລ້ວກໍເອກະສານຕົວທີສີ່ນີ້ເນາະ ອັນທີສີ່ນີ້ແມ່ນຂອງຜູ້ກ່ຽວເອງນະ. ດຽວອາຈານຊິໃຫ້ເບິ່ງຢູ່ລຸ່ມນີ້ ອາຈານແຍກເປັນຄຳສັບອອກມາແລ້ວ ແຕ່ ກົມຄຸ້ມຄອງເງິນຕາຕ່າງປະເທດເນາະ. ໂອເຄ ພວກນ້ອງແປຄຳໃຫ້ເບິ່ງ ກົມຄຸ້ມຄອງເງິນຕາຕ່າງປະເທດຊິວ່າໃດ? ກົມ就是什么？司吗？还是国？ 司。 司。 对。 外什么？外币吗？外汇。 外币。 外币还是外汇？ 外汇。OK， 外汇管理司。 啊，外汇管理司。OK，货币管理司。 货币。 货币 ມັນເວົ້າລວມເລີຍວ່າເງິນຕາເນາະ ແຕ່ຍັງບໍ່ມີ 外国 外国货币管理司 外汇 外币可以吗？ 外币 外币管理司。好，我们一起看一下下面 ອັນນີ້ຂໍ້ມູນນີ້ອາຈານປ່ຽນຂໍ້ມູນໃສ່ຊື່ອາຈານເດີ ມັນຈະມີຊື່ວິສາຫະກິດເນາະ ອັນນີ້ຕ່າງຈາກຕົວອື່ນ ມັນບໍ່ມີຊື່ເປັນພາສາອັງກິດເນາະ ແລ້ວມັນຈະມີເລກບັດປະຈຳຕົວຂອງຜູ້ນຳເຂົ້າສົ່ງອອກ ເລກລະຫັດວິສາຫະກິດ ແລ້ວກໍເລກບັດປະຈຳຕົວຂອງຜູ້ເສຍອາກອນຫັ້ນເນາະ ປະເພດກິດຈະການໃດ ຫຼືວ່າ ອັນນ່າ ບໍລິສັດນີ້ເຮັດປະເພດອັນໃດເນາະ ເຮັດປະເພດໃດ ເປັນບໍລິສັດນຳເຂົ້າ ແລະ ສົ່ງອອກເນາະ. ບັດນີ້ວິສາຫະກິດສາມາດເປີດ ຫຼື ຫັນປ່ຽນບັນຊີເງິນຝາກນຳທະນາຄານທຸລະກິດດັ່ງລຸ່ມນີ້ເນາະ ເຂົາເຈົ້າກຳນົດໃຫ້ເລີຍວ່າຕ້ອງແມ່ນສາມທະນາຄານເທົ່ານັ້ນ ທະນາຄານອື່ນບໍ່ໄດ້ເນາະ. ທະນາຄານການຄ້າຕ່າງປະເທດລາວມະຫາຊົນ, ທະນາຄານຮ່ວມທຸລະກິດລາວຫວຽດ ແລ້ວກໍທະນາຄານພັດທະນາລາວເນາະ. ອັນນີ້ຄືຂໍ້ມູນຂອງການຫັນປ່ຽນ ການ ອັນນ່າ ການສະເໜີຫັນປ່ຽນບັນຊີເນາະ ຫຼືວ່າການ ອັນນ່າ ການເປີດ ຫຼື ຫັນປ່ຽນເນາະ ບັນຊີເງິນຝາກ ທີ່ກ່ຽວຂ້ອງກັບນັ້ນ ການນຳເຂົ້າສົ່ງອອກຫັ້ນ. ເປັນຫຍັງຈຶ່ງວ່າມີອັນນີ້? ເພາະວ່າຫຍັງ? ເວລາເອົານຳເຂົ້າສິນຄ້າຫັ້ນນະ ອາດຈະໄດ້ຈ່າຍເປັນເງິນຕາຂອງຕ່າງປະເທດເດ້ເນາະ ກໍເລີຍຕ້ອງມີໃບນີ້ ເພື່ອສະດວກໃນການຊຳລະເນາະ ຄ່າສິນຄ້າ ຫຼືວ່າໜີ້ສິນຕ່າງໆເນາະ. ພາຍຫຼັງທີ່ໄດ້ຮັບໜັງສືຢັ້ງຢືນແຈ້ງລົງທະບຽນແລ້ວເນາະ ບໍລິສັດຕ້ອງເປີດ ຫຼື ຫັນບັນຊີເງິນຝາກກ່ຽວກັບການນຳເຂົ້າ ແລະ ສົ່ງອອກຕາມລາຍຊື່ທະນາຄານທີ່ລະບຸໄວ້ເທິງນີ້ເນາະ ໝາຍຄວາມວ່າສາມທະນາຄານເທົ່ານັ້ນ ທະນາຄານອື່ນບໍ່ໄດ້ເນາະ ໃຫ້ສຳເລັດພາຍໃນ 10 ວັນລັດຖະການ. ດັ່ງນັ້ນຈຶ່ງອອກໜັງສືຢັ້ງຢືນສະບັບນີ້ເພື່ອເປັນບ່ອນອີງໃນການຈັດຕັ້ງປະຕິບັດເນາະ. ຫົວໜ້າກົມຄຸ້ມຄອງເງິນຕາຕ່າງປະເທດ. ອັນນີ້ຄືໜ້າຕາຂອງມັນເປັນແບບນີ້ເນາະ. ມື້ໜ້າພວກນ້ອງໄປແປ ຫຼືວ່າໄປເຫັນຢູ່ໃສບ່ອນໜຶ່ງ ກໍອາດຈະເປັນແບບນີ້ ລອງມາແລໃສ່ກັນເບິ່ງເນາະ. ຖ້າວ່າຍັງບໍ່ທັນມີຫຍັງປ່ຽນແປງເທື່ອ ມັນຕາມນີ້ເລີຍເນາະ. ອັນບ່ອນອີງທີໜຶ່ງກໍຕາມນີ້ ທີສອງຕາມນີ້ເນາະ. ອັນນີ້ຄືແມ່ນເອກະສານຈິງ ມັນມີຈິງເນາະ ນີ້ເນາະ. ບັດນີ້ມາເບິ່ງຄຳສັບເບິ່ງ ຕົວຢ່າງຄຳສັບ ທຫລ ເນາະ ອັນນີ້ມັນຕົວຫຍໍ້ມາຈາກຄຳວ່າທະນາຄານແຫ່ງ ສປປ ລາວ 老挝人民民主共和国银行 在我们的老币或者เงินกีบ上面我们可以看到这行字เนาะ ທະນາຄານແຫ່ງ ສປປ ລາວ. 下一个 外汇 外汇 ເງິນຕາຕ່າງປະເທດເນາະ. ກົມຄຸ້ມຄອງເງິນຕາຕ່າງປະເທດ ພາສາຈີນວ່າ 外汇管理司 外汇管理司 ເນາະ. ເປີດ ຫຼື ຫັນບັນຊີເງິນຝາກ 开设 开设 ແມ່ນເປີດເນາະ 开设 或转换 转换 ແມ່ນການຫັນປ່ຽນ ຫຼືວ່າການປ່ຽນເນາະ 存款账户 ບັນຊີເງິນຝາກເນາະ 存款账户. ຕໍ່ໄປແມ່ນ ກຂອ ຫຍໍ້ມາຈາກໃບຢັ້ງຢືນການລົງທຶນ ເອີຍ ການລົງທະບຽນຜູ້ນຳເຂົ້າສົ່ງອອກສິນຄ້າເນາະ. ກ ນີ້ມາຈາກການ ຂ ມາຈາກເຂົ້າ ອ ມາຈາກອອກເນາະ 商品货物进口进出口商注意注册证书. ບາດນີ້ໂຕຕໍ່ມາ ໂຕທີຫ້າ ໂຕຫຍໍ້ເນາະ ບຂອ ຫຍໍ້ມາຈາກບໍລິສັດນຳເຂົ້າ ແລະ ສົ່ງອອກເນາະ 进出口公司. 下一个 ບສລຄ ຫຍໍ້ມາຈາກບັນຊີລູກຄ້າເນາະ 客户账户 ເນາະ. 第七个 ເລກບັດປະຈຳຕົວຜູ້ນຳເຂົ້າ ອັນນີ້ເຮົາມີແລ້ວ ຕອນນັ້ນເຫັນນະ ຜູ້ນຳເຂົ້າໃຊ້ຄຳນີ້ເນາະ 进出口商 商 ໃນທີ່ນີ້ແປວ່າຜູ້ນະ ຕົວຢ່າງວ່າຄື 代理商 ຊີ້ນະ 进出口商身份证号 ເລກວິສາຫະກິດ 企业代码. ຕໍ່ມາ ເລກບັດປະຈຳຕົວຜູ້ເສຍອາກອນເນາະ ຜູ້ເສຍອາກອນໝາຍຄວາມວ່າ 纳税人 纳税人识别号 识别号 ເນາະ ແມ່ນ ຄັນຊິແປຕາມຕົວແມ່ນເບີໄຈ້ແຍກວ່າແມ່ນໃຜຫັ້ນນະ ແລ້ວແຕ່ພາສາລາວໃຊ້ຄຳວ່າເລກບັດປະຈຳຕົວຜູ້ເສຍອາກອນເນາະ ແຕ່ພາສາຈີນໃຊ້ຄຳວ່າ 识别号. ປະເພດກິດຈະການ 企业类型 ເນາະ 类型 ປະເພດ. ບາດນີ້ຊື່ທະນາຄານແມ່ນທະນາຄານທຸລະກິດເນາະ 商业银行. ບາດນີ້ທະນາຄານການຄ້າຕ່າງປະເທດລາວ ຕ່າງປະເທດລາວມະຫາຊົນ ທຳໄມອາຈານແປັບດຽວ ຕ້ອງໃສ່ລາວນຳເນາະ ຄວາມຈິງນະ ຕ່າງປະເທດລາວມະຫາຊົນເນາະ 老挝外贸银行 ຫຼືວ່າ 大众 大众 ແມ່ນຫຍັງ? ຕົວນີ້ແປວ່າມະຫາຊົນເນາະ 大众. ຕົວຕໍ່ມາຄຳທີ 13 ທະນາຄານຮ່ວມທຸລະກິດລາວຫວຽດເນາະ 老越 老挝和越南ເນາະ 合资银行有限公司. ອັນນີ້ມັນຊື່ເປັນພາສາຈີນເດີ ເຂົາເຈົ້າຂຽນແບບນີ້ເນາະ 老越合资银行有限公司 ທະນາຄານພັດທະນາຮ່ວມທຸລະກິດລາວຫວຽດເນາະ. ບັດທະນາຄານທີສາມທີ່ເວົ້າກັນມາເມື່ອກີ້ນີ້ແມ່ນທະນາຄານພັດທະນາລາວ 老挝发展银行有限公司 ເນາະ 发展银行 ແປຕາມໂຕເລີຍວ່າທະນາຄານພັດທະນາ. ຕໍ່ໄປຄຳວ່າ ອັນນ່າ 工作日 工作日 ແມ່ນ ອັນນ່າ ວັນລັດຖະການເນາະ ວັນລັດຖະການ ຫຼືມື້ເຮັດວຽກຫັ້ນແຫຼະ. ຕໍ່ໄປ ເປັນບ່ອນອີງໃນການປະຕິບັດ ເຮົາເວົ້າມາແລ້ວເນາະ 作为 ຫຼືວ່າ 作为 ຫຼືວ່າ 以作 ເນາະ 执行依据 执行 ແມ່ນການດຳເນີນເນາະ ການຈັດຕັ້ງປະຕິບັດ ແມ່ນຕົວນີ້ເລີຍ. 好，你们稍等一下，我5分钟啊，我跟同事聊点事情，他在等我，稍等一下，5分钟。ຮັລໂຫຼ ໂອເຄ 再往下讲了啊，你们都在线的吧？OK，看一下下一个。 ບັດນີ້ມາເບິ່ງອັນນ່າ ຄຳສັບເພີ່ມເຕີມເນາະ ອາຈານມາໃຫ້ຈັ່ງຊີ້. ອັນນີ້ຫຼາຍຄົນອາດຈະຮູ້ ແລະ ຫຼາຍຄົນອາດຈະບໍ່ຮູ້ເນາະ ແຕ່ມື້ນີ້ອາຈານສະຫຼຸບມາຈັ່ງຊີ້. ຕົວຢ່າງວ່າ ຝາກກະແສລາຍວັນຫັ້ນນະ 活期存款 活期 还有发票的话 储备存款ນະ. 下一个 ຝາກມີກຳນົດ 定期存款 ໂທດ ເມື່ອກີ້ 储蓄 ສຳລັບ ໂທດພີ່ນ້ອງ ແມ່ນ 储备. ບັດນີ້ເງິນຕົ້ນ ເຮົາວ່າ 本钱 ເນາະ ເງິນຕົ້ນ ແຕ່ວ່າເຮົາໄປຝາກ 3 ລ້ານ 3 ລ້ານຄື 本钱 ເນາະ 不是利息 利息ແມ່ນດອກເບ້ຍເນາະ 利息. ອັນບາງຄົນມັກໄປລຽກຄຳວ່າ 利润 ຫັ້ນນະ 利润ບໍ່ແມ່ນດອກເບ້ຍ ອັນນັ້ນແມ່ນກຳໄລເນາະ. ແຕ່ວ່າເຮົາເຮັດຄ້າຂາຍແລ້ວເຮົາໄດ້ກຳໄລເທົ່າໃດຊີ້ນະ ໃຊ້ຄຳນັ້ນເນາະ. ເອີ້ນວ່າຊິເງິນຝາກ 存折 ເນາະ 存折. ຊື່ບັນຊີ 账户名称 ເນາະ 存款 ຝາກເງິນ ຖອນເງິນແມ່ນ 取钱 ເນາະ ໂອນເງິນແມ່ນ 转钱 ຫຼືວ່າ 转账 ຫັ້ນນະ ອັນດຽວກັນເນາະ. ແລກປ່ຽນເງິນ 货币兑换. ໂອເຄ ອັນນີ້ຄືຄຳສັບເພີ່ມເຕີມເນາະ ນອກຈາກ 16 ຄຳຢູ່ເທິງແລ້ວ ອາຈານເອົາຄຳສັບເພີ່ມເຕີມມາໃຫ້ຈັ່ງຊີ້ເນາະ. ນີ້ຄຳສັບເພີ່ມເຕີມ 11 ຄຳເນາະ. ອັນນີ້ມື້ໜ້າລົມລອງໝູ່ລອງຖາມເບິ່ງ ເຂົາເຈົ້າມັກຖາມກັນຈັ່ງຊີ້ເນາະ ສາມອັນນີ້ມັກຈະຫຼົງກັນ ນະ ວ່າແມ່ນເງິນຫຍັງ ເງິນຫຍັງຫັ້ນນະ. ອັນນີ້ມີກະແສລາຍວັນບໍ ເງິນຝາກປະຢັດ ຫຼື ຝາກມີກຳນົດເນາະ. ບາດນີ້ມາເບິ່ງໂຕຈີນເບິ່ງ ໂຕຈີນມັນຈະປະມານນີ້ເນາະ ຫຼັງຈາກແປມາ 根据 ແລ້ວກໍ 时间 ນະ 老挝银行外汇管理司组织和运作的第420号协议 协议ແມ່ນຂໍ້ຕົກລົງເນາະ ອັນນ່າ ການຈັດຕັ້ງ ແລະ ເຄື່ອນໄຫວຫັ້ນນະ 组织和运作 ຄັນຖ້າບໍ່ໃຊ້ 运作 ພວກເຮົາໃຊ້ຄຳວ່າ 活动 ກໍໄດ້ຄືກັນເນາະ ວ່າການຈັດຕັ້ງປະຕິບັດ. ອັນທີສອງ ແມ່ນເອກະສານຈາກ 国会 ເນາະ ສະພາແຫ່ງຊາດເປັນຄົນປັ່ນຟ້າ 进出口货物 ການນຳເຂົ້າສິນຄ້າ ແລະ ບໍລິການເນາະ ວ່າບໍລິການເງິນຕາຕ່າງ ອັນໂອນເງິນກາຕາຕ່າງປະເທດເນາະ. 条例 ນີ້ແມ່ນເປັນຂໍ້ໆເນາະ ເປັນຂໍ້ໆທີ່ວ່າລະບຽບມັນອອກ ຂໍ້ 1 ຂໍ້ 2 ຂໍ້ 3 ແມ່ນຫຍັງຫັ້ນນະ 条例 ເນາະ. ຕົວຕໍ່ໄປ 货物进出口商 进出口商 ໝາຍຄວາມວ່າຜູ້ນຳເຂົ້າສິນຄ້າເນາະ ຜູ້ນຳເຂົ້າ ອັນນັ້ນ ແລະ ສົ່ງອອກສິນຄ້າ. ບາດນີ້ 注册证书 ແມ່ນການລົງທະບຽນເນາະ ການລົງທະບຽນ. ເລກທີ 539 ເນາະ 第539号文件 ອັນນີ້ແມ່ນເອກະສານຂອງ ອັນນ່າ ຂອງບໍລິສັດເອງເນາະ. ຢູ່ນີ້ມີຄຳໜຶ່ງອາຈານຢາກອະທິບາຍ ອັນນີ້ອ່ານວ່າ 予 ເນາະ ມັນມາຈາກຄຳວ່າ 给予 给予 ກັບ 给 ຫັ້ນອັນດຽວກັນ ຄວາມໝາຍດຽວກັນ ຕ່າງແຕ່ວ່າ 给 ແມ່ນພາສາເວົ້າເນາະ ຄັນວ່າ 给予 ແມ່ນພາສາຂຽນ ພາສາຂຽນ. ແລະ ນີ້ແມ່ນຂໍ້ມູນຂອງຜູ້ທີ່ຂໍອະນຸຍາດເຮັດໜັງສືສະບັບນີ້ຫັ້ນເນາະ ແລ້ວກໍຊື່ທະນາຄານ ເມື່ອກີ້ອາຈານເວົ້າມາຫັ້ນ. 收到注册证明之后ເນາະ 收到 ຫຼັງຈາກໄດ້ຮັບເນາະ ອະນຸຍາດ ຫຼື ໄດ້ຮັບໃບອະນຸຍາດສະບັບນີ້ແລ້ວເນາະ 公司必须在上述 上述ແມ່ນຫຍັງ ທີ່ກ່າວມາຂ້າງເທິງເນາະ 指定ແມ່ນກຳນົດ ກຳນົດເນາະ 指定下 ຫຼືວ່າ 指定中ເນາະ ໝາຍຄວາມວ່າຢູ່ໃນເນາະ ໄດ້ກຳນົດວ່າຢູ່ໃນ ຫຼື ຢູ່ເທິງຫັ້ນນະ 指定中 指定上 在10个工作日 ຕ້ອງໃສ່ນີ້ແປັບດຽວ ໂອເຄ 在10个工作日内完成进出口相关存款账户的开设或者转转换ເນາະ 转换. ດັ່ງນັ້ນຈຶ່ງໄດ້ອອກໜັງສືສະບັບນີ້ເພື່ອໄວ້ເປັນຫຼັກຖານ. 特此出具此证明作为执行依据。外国管理司司长 ອັນນີ້ແມ່ນ 司长 ແມ່ນອັນນ່າ ຫົວໜ້າກົມເນາະ ຫົວໜ້າກົມ. ໂອເຄ ບົດຮຽນບົດທີ 2 ກໍຊິປະມານນີ້. ມີແຕ່ອາຈານທີ່ສົ່ງໃຫ້ເບິ່ງ ແລ້ວພວກນ້ອງໄປອ່ານເບິ່ງເນາະ ເປັນລັກສະນະໃດ. ພາສາລາວເປັນແບບນີ້ນະ ພາສາຈີນກໍເປັນແບບທີ່ອາຈານແປໃຫ້ມາໃຫ້. ແຕ່ອັນເອກະສານນີ້ສຳລັບຜູ້ທີ່ເຮັດທຸລະກິດນຳເຂົ້າສົ່ງອອກ ຫຼືເຮັດກັບຄົນຕ່າງປະເທດຫຍັງຫັ້ນນະ ຈະໄດ້ໃຊ້ຢູ່ເນາະ. ອາຈານເຫັນຄົນຈີນຫຼາຍຄົນມາເຮັດທຸລະກິດຢູ່ລາວ ການນຳເຂົ້າສົ່ງອອກ ເຂົາຈະມີໃບນີ້ຄືກັນເນາະ. ໃຜໄປແລ່ນໃຫ້ ກໍຄົນລາວນີ້ໄປແລ່ນໃຫ້ນະ. ຫຼັງຈາກແລ່ນມາປຶບ ຄົນຈີນເຂົາບໍ່ຮູ້ພາສາເດ້ ເຮົາຕ້ອງແປໃຫ້ເຂົາເຈົ້າຊີ້ນະເນາະ. ອາຈານຈຶ່ງເອົາມາສອນໃຫ້ພວກນ້ອງ ກໍຊິປະມານນີ້. ມີແຕ່ອາຈານໄປລົງລາຍລະອຽດເນາະ ເພາະວ່າບາງອັນຫັ້ນ ຂໍ້ມູນຕ່າງໆ ມັນຄ້າຍໆກັບເອກະສານຕົວອື່ນທີ່ຮຽນຜ່ານມາຫັ້ນ. ມີແຕ່ພວກນ້ອງໄປອ່ານເບິ່ງກ່ອນ ມີບ່ອນໃດບໍ່ເຂົ້າໃຈ ແລ້ວຈຶ່ງຄ່ອຍໄປຖາມອາຈານກໍໄດ້ນະ. 有问题吗？好，问吧。 ໂອເຄ ພາສີເນາະ ພາສີ ພາສີກໍວ່າ 税 ເນາະ 税. ແຕ່ຄວາມຈິງຢູ່ໃນພາສາລາວ ອາຈານກໍບໍ່ເຂົ້າໃຈດີພໍປານໃດວ່າພາສີກັບອາກອນມັນແບບ ຕົວຢ່າງວ່າ ເສຍພາສີທີ່ດິນເນາະ ເຮົາບໍ່ເວົ້າວ່າເສຍອາກອນທີ່ດິນຕົວະ ແມ່ນບໍ່? ໂອເຄ ພາສາຈີນເຂົາເວົ້າ 税 ຄຳດຽວເນາະ 税 税务 税 税务 ສອງຄຳແມ່ນເນາະ 税 ພາສີ 税务 ອາກອນເນາະ. ແຕ່ວ່າເຂົາ ເວລາເວົ້າວ່າ 所得税 ຫັ້ນນະ ອາກອນລາຍໄດ້ ກໍຈະ ເຂົາໃຊ້ຄຳວ່າ 税 ຄຳດຽວເນາະ 务 ຫັ້ນມັນຈະບໍ່ມີ 税务 ຫັ້ນນະ. ແຕ່ຈາກເຂົາໃນພາສາຈີນໃຊ້ຄຳດຽວນີ້ ເຂົາຈະຮູ້ໝົດ 税 交税 ເນາະ. ອາຈານນີ້ພາສາຈີນ ອາຈານນີ້ໃນຄຳດຽວນີ້ແຫຼະ 交税 ເນາະ. ດຽວພາສາລາວອາຈານຈະໄປເບິ່ງນິຍາມມັນໃຫ້ເດີ ຖ້າອາຈານບໍ່ລືມ ວັນພຸດອາຈານຊິມາສະເຫຼີຍໃຫ້ເນາະ ລະຫວ່າງອາກອນກັບພາສີຫັ້ນນະ. 好，除了这个问题还有吗？没有了 ໂອເຄ. ດຽວອັນນ່າ ບົດຕໍ່ໄປ ບົດທີ 3 ບົດສຳລັບມື້ນີ້ແຫຼະ ຊິໄດ້ຮຽນພາສີກັບອາກອນ. ອາຈານຫາຄິດພໍວ່າມີ ດຽວອາຈານເບິ່ງໃຫ້ເນາະ. ຕົວນີ້ໄວ້ນີ້ກ່ອນ ອັນນີ້ບົດທີ 2 ເດີ ດຽວອາຈານສົ່ງໃຫ້. 我们先看一下今天要学的第三篇文章或者课文。这里专门讲的是税 ນະ ໃບຢັ້ງຢືນເຂົ້າສູ່ລະບົບອາກອນມູນຄ່າເພີ່ມ. ໂອເຄ ໂອເຄ ພວກນ້ອງເບິ່ງອັນນີ້ເບິ່ງເນາະ. ອັນນີ້ຄືໜ້າຕາຂອງໃບຢັ້ງຢືນການເຂົ້າສູ່ລະບົບອາກອນມູນຄ່າເພີ່ມເນາະ. ອອກໂດຍໃຜ? ສ່ວຍສາອາກອນປະຈຳນະຄອນຫຼວງວຽງຈັນນະ. ອັນນີ້ຄືໃຜທີ່ເຮັດທຸລະກິດກໍຈະໄດ້ມີໃບນີ້ຄືກັນເນາະ ເພາະຈະໄດ້ລາຍງານໃຫ້ກັບອັນນ່າ ກົມສ່ວຍສາອາກອນຮັບຊາບວ່າເຮົານີ້ໄດ້ເງິນ ຫຼືວ່າກຳໄລຈາກຫຍັງແດ່ຊີ້ນະ ເພື່ອຈະໄດ້ເສຍພາສີເນາະ ຕາມລະບຽບກົດໝາຍຫັ້ນ. 看一下这个ເນາະ. ຄວາມຈິງອັນນີ້ຫັ້ນ ລາຍລະອຽດຫັ້ນນະ ເພິ່ນຈະເວົ້າຢູ່ໃນອັນນ່າ QR code ນີ້ເນາະ ແຕ່ເນື່ອງຈາກວ່າອັນຕົວເອກະສານນີ້ແມ່ນອາຈານໄດ້ອັນນ່າ ສ້າງຂຶ້ນມາຈາກຕົວສະບັບແທ້ນະ ແຕ່ວ່າໂຕອັນນ່າ QR ຫັ້ນນະ ອາຈານບໍ່ສາມາດເອົາມາເປີດເຜີຍໄດ້ ເພາະມັນເປັນອັນນ່າ ເລື່ອງສ່ວນຕົວເນາະ 隱私 ຫັ້ນນະ ຂອງບໍລິສັດໃດໜຶ່ງ ອາຈານກໍເລີຍວ່າບໍ່ໄດ້ຮັບອະນຸຍາດຈາກໃຜ ອາຈານກໍຈຶ່ງບໍ່ສາມາດເອົາມາໃຫ້ເບິ່ງໄດ້ QR ເນາະ. ອັນນີ້ຂຽນງ່າຍໆເນາະ ໃບຢັ້ງຢືນເຂົ້າສູ່ລະບົບອາກອນມູນຄ່າເພີ່ມເນາະ ຢັ້ງຢືນວ່າເຮົານີ້ໄດ້ໄປເສຍພາສີໃນລະບົບແລ້ວ ເພາະດຽວນີ້ເຂົາເຈົ້າເຂົ້າລະບົບໝົດເດ້ ເສຍພາສີອາກອນຫຍັງຫັ້ນນະເນາະ. ອີງຕາມກົດໝາຍວ່າດ້ວຍການຄຸ້ມຄອງສ່ວຍສາອາກອນ ສະບັບເລກທີ 66 ນະ ຂອງສະຫະປະຊາຊາດ ເອີຍ ໂທດ ສະພາແຫ່ງຊາດເນາະ. ອັນທີສອງແມ່ນເວົ້າເລື່ອງອັນນ່າ ກົດໝາຍວ່າດ້ວຍອາກອນມູນຄ່າເພີ່ມເນາະ. ບັດນີ້ມາເບິ່ງຕົວນີ້ເບິ່ງ ພວກນ້ອງ ເບິ່ງຄຳສັບເອົາຊະເນາະ ເບິ່ງຄຳສັບເອົາ. ອັນໜ້າຕາມັນຈະເປັນລັກສະນະນີ້ເນາະ, ຈະມີຊື່ບໍລິສັດ ແລ້ວກໍເລກທີ່ ອັນນ່າ ບັດປະຈຳຕົວຂອງຜູ້ເສຍອາກອນຫັ້ນເນາະ, ທີ່ຕັ້ງບໍລິສັດ ແລ້ວກໍເບີໂທຕິດຕໍ່ເນາະ. ສ່ວນລາຍລະອຽດຕ່າງໆ ມັນຈະຢູ່ໃນ QR ນີ້ ອາຈານບໍ່ສາມາດເອົາມາໃຫ້ເບິ່ງໃນ ອັນນ່າ ບົດຮຽນບົດນີ້ໄດ້ເນາະ, ເພາະວ່າຄືອາຈານເວົ້າໄປເມື່ອກີ້ແຫຼະ ມັນເປັນເລື່ອງຂອງ 隱私 ເນາະ. ພວກນ້ອງເບິ່ງຄຳສັບອັນນີ້ເບິ່ງເດ້ ກົມສ່ວຍສາອາກອນເນາະ 稅務局 稅務 ອາກອນ ພາສີເນາະ 稅 ພາສີ ອາກອນ ກໍແມ່ນດຽວກັນເນາະ. ບັດນີ້ທີ່ເຮົາເວົ້າໄປເມື່ອ ຊື່ເອກະສານຫັ້ນນະ 增值稅 增值 ແມ່ນຫຍັງ ມູນຄ່າເພີ່ມເນາະ 增 ແມ່ນເພີ່ມເດ້ 值 ແມ່ນມູນຄ່າເນາະ ຫຼືວ່າລາຄາ 稅 ອາກອນມູນຄ່າເພີ່ມເນາະ 註冊證明 ໝາຍຄວາມວ່າ 註冊 ແມ່ນການເຂົ້າສູ່ລະບົບເນາະ ການຂຶ້ນທະບຽນ ການລົງທະບຽນເພື່ອເຂົ້າສູ່ລະບົບຫັ້ນ. ຕໍ່ມາກົດໝາຍວ່າດ້ວຍການຄຸ້ມຄອງສ່ວຍສາອາກອນເນາະ 管理法 管理 ຄຸ້ມຄອງໃນທີ່ນີ້ 法 ແມ່ນມາຈາກ 法律 ເນາະ 稅收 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 ກໍແມ່ນອາກອນເນາະ 收 ແມ່ນການເກັບ ໄດ້ເກັບອາກອນເນາະ ຕົວນີ້. ບາດນີ້ກົດໝາຍວ່າດ້ວຍອາກອນມູນຄ່າເພີ່ມເນາະ 增值稅法 增值稅法 ກົດໝາຍອາກອນເນາະ ກົດໝາຍອາກອນ. ຕໍ່ໄປແມ່ນການຄິດໄລ່ນະ ຄິດໄລ່ ແລະ ເກັບອາກອນມູນຄ່າເພີ່ມເນາະ 計算 ການຄິດໄລ່ ຫຼືວ່າຄິດໄລ່ເນາະ 徵收 增值稅 徵收 ແມ່ນການເກັບເນາະ 徵收 ການເກັບ ຫຼືວ່າເກັບ ຄືຄຳວ່າ 收 ຫັ້ນແຫຼະເນາະ ແຕ່ມັນເປັນສອງພະຍາງ 徵收 增值稅 ນະ. ບາດນີ້ຄຳວ່ານິຕິກຳຫັ້ນນະພໍ່ນ້ອງ ນິຕິກຳເນາະ ນິຕິກຳພາສາຈີນສາມາດເວົ້າໄດ້ແບບນີ້ ຕົວຢ່າງວ່າ 法律文件 ເອກະສານທາງກົດໝາຍເນາະ 或者法規 規章 ອັນນີ້ ພວກນີ້ແປວ່ານິຕິກຳໝົດເນາະ ນິຕິກຳ 法規 規章 ຄັນຊິແປຕາມໂຕ 法規 ແມ່ນລະບຽບ ແມ່ນກົດໝາຍແມ່ນບໍ່ ເຮົາເວົ້າມາຕອນນັ້ນຫັ້ນນະ. ນິຕິກຳໃຕ້ກົດໝາຍ 在什麼什麼什麼下 在什麼什麼什麼中ເນາະ ເດ້ 在法律之下 ເນາະ ພາຍໃຕ້ກົດໝາຍ 在什麼下 ພາຍໃຕ້ເນາະ ໃຕ້ 指定的法規或者規章 指定 ແມ່ນກຳນົດເນາະ ກຳນົດ 法規 規章 ແມ່ນນິຕິກຳເນາະ ໝາຍຄວາມວ່າພາຍໃນນິຕິກຳເນາະ ທີ່ໄດ້ກຳນົດໄວ້ຢູ່ໃນກົດໝາຍຊີ້ນະ. ບາດນີ້ຄັນຖ້າວ່າເປັນການສະຫຼຸບລາຍໄຕມາດ ຄຳວ່າລາຍໄຕມາດ ພາສາຈີນວ່າ 季度 季 ກໍໄດ້ 度 ກໍໄດ້ ຕົວຢ່າງ 年度 年度 ເນາະ 季度總結 季度 ແມ່ນ ມາລາຍໄຕມາດ ລະດູການຫັ້ນນະເນາະ ສ່ວນຄຳວ່າ 總結 ແມ່ນ 動詞 ແປວ່າສະຫຼຸບເນາະ. ອັນນີ້ຄືແປດຄຳສັບທີ່ອາຈານຄັດເອົາຈາກແບບຟອມຕົວເທິງພີ້ເນາະ ເພາະວ່າມັນຄຳສັບໃໝ່ມັນບໍ່ໄດ້ຫຼາຍເນາະ ບໍ່ໄດ້ຫຼາຍ. ຕໍ່ມານີ້ແມ່ນຄຳສັບກ່ຽວກັບພາສີລ້ວນໆເນາະ ທີ່ກ່ຽວຂ້ອງກັບພາສີນະ ອາຈານໄດ້ຄັດສັນມາໃຫ້ພໍ່ນ້ອງໄດ້ຮຽນນຳກັນຈັ່ງຊີ້ເນາະ. 關稅 ພາສີ ເດ້ ພໍ່ນ້ອງສັງເກດແມ່ນ ພາສີນັ້ນມີ 稅 ໝົດ ເຮົາວ່າ 稅 ເລີຍກໍໄດ້ ຄັນຄິດແນວບໍ່ພໍ 稅 稅務 關稅 ແມ່ນໝົດແຫຼະ ພາສີເນາະ. ບາດນີ້ເບິ່ງອາກອນ ອາກອນ 稅務 稅收 ແຕ່ພໍ່ນ້ອງສັງເກດເບິ່ງ ຄືເມື່ອກີ້ອາຈານວ່າ ເວລາເວົ້າວ່າອາກອນຫັ້ນນະ ກໍເວົ້າແຕ່ 稅 ຄືກັນ ແຕ່ວ່າ ອັນນ່າ 所得稅 ອາກອນມູນຄ່າເພີ່ມເດ້ ມັນກໍເວົ້າແຕ່ 稅 ເນາະ. 增值稅務 ມັນບໍ່ໄດ້ເວົ້າຈັ່ງຊີ້ເນາະ 增值稅. ຖ້າວ່ານ້ອງ ເມື່ອກີ້ນ້ອງຖາມເນາະ ໃຊ້ຈຳແນກແທ້ແມ່ນນ້ອງເບິ່ງສອງໂຕນີ້ເນາະ. ຄັນວ່າພາສີເວົ້າວ່າ 關稅 ຄັນວ່າອາກອນເວົ້າວ່າ 稅務 ຫຼືວ່າ 稅收 ແຕ່ ສອງຄຳນີ້ເວລາເວົ້າຕົວຈິງກໍໃຊ້ແຕ່ 税 ຄຳດຽວເນາະ 税. ບັດນີ້ອາກອນມູນຄ່າເພີ່ມເນາະ ມັນຈະມີອາກອນມູນຄ່າເພີ່ມ ອາກອນລາຍໄດ້ ອາກອນກຳໄລຕ່າງໆ ອາຈານໄດ້ຄັດສັນມາໃຫ້ບາງອັນເນາະ ອາດຈະມີອາກອນຫຼາຍກວ່ານີ້ເນາະ. ແປວ່າ 增值税 增值税 ຂຽນຕົວຫຍໍ້ວ່າ ອມທ ອມພ ເນາະ ອັນນີ້. ບັດນີ້ອາກອນລາຍໄດ້ 所得税 所得税 ນະ ອາກອນລາຍໄດ້ 所得 ແມ່ນສິ່ງທີ່ໄດ້ຮັບມາ ສິ່ງທີ່ໄດ້ເນາະ. ອາກອນກຳໄລ 利润税 ເນາະ 利润税 ອາກອນກຳໄລ. ອາກອນຊົມໃຊ້ 消费税 ເນາະ 消费税. ບັດນີ້ພວກນ້ອງມາເບິ່ງຕົວນີ້ບັດນີ້ນະ 个人所得税 ກັບ 工资税 ຫັ້ນອັນດຽວກັນເນາະ. ລາຍຮັບ ອາກອນເງິນເດືອນ ອາກອນລາຍໄດ້ສ່ວນບຸກຄົນຫັ້ນນະ ເຮົາວ່າ 工资税 或者个人所得税 ນະ. ເລກບັດປະຈຳຕົວຜູ້ເສຍອາກອນຢູ່ເທິງມີແລ້ວເນາະ 纳税人识别制 纳税人 ເດ້ ພວກນ້ອງ 纳税 ນີ້ກໍແປວ່າເສຍພາສີຄືກັນເນາະ 纳税 纳税 ເນາະ ຕົວນີ້. ບັດນີ້ເຮົາມັກເວົ້າກັນວ່າ 发票 发票 ຫັ້ນນະ ແມ່ນໃບບິນເນາະ ອາດຈະເປັນບິນຄ່າອາຫານບໍ ຫຼືບິນທີ່ເຮົາຈ່າຍເງິນໄປຫັ້ນນະເນາະ ແລ້ວວ່າ ອັນນ່າ 发票 ໃບເກັບເງິນ ໃບບິນເກັບເງິນ ຫຼືໃບກຳກັບພາສີເນາະ. ອັນນີ້ແມ່ນ 发票 ແມ່ນຫຍັງ? ພວກນ້ອງຢູ່ຈີນບໍ່ຮູ້ວ່າເຄີຍເຈີບໍ່? ເວລາໄປກິນເຂົ້າຢູ່ຮ້ານອາຫານນະ ຖ້າເຮົາບໍ່ເອົາ 发票 ນະ ເພິ່ນຈະ ອັນນ່າ ແຖມເປັນເປັບຊີບໍ ຫຼືວ່າອື່ນໆເນາະ ທີ່ວ່າເຂົາຈະເກັບອັນນີ້ໄວ້ ເພື່ອວ່າຈະບໍ່ໄດ້ເສຍພາສີຫຼາຍຫັ້ນນະເນາະ. 发票 ນີ້ນະ ເວລາເຮົາໄປເອົາ ຫຼືບາງບ່ອນໃຫ້ເຮົານີ້ຂູດສະຫຼາກເອົາ ຈົກເອົາອັນລາງວັນ ແຕ່ບໍ່ເອົາໃບນັ້ນໃຫ້ເຮົາຫັ້ນນະເນາະ 发票. ຕໍ່ມາ ໃບຍື່ນການມອບອາກອນເນາະ ເດ້ 纳税证明书 纳税 ການເສຍພາສີ ການມອບອາກອນເດ້ ພວກນ້ອງສັງເກດໄໝ? ຢູ່ນີ້ຜູ້ເສຍພາສີ ມັນກໍໃສ່ວ່າ 纳税 ບາດວ່າມອບອາກອນ ມັນກໍຍັງໃສ່ວ່າ 纳税 ເນາະ 纳税. ສະນັ້ນໃນພາສາຈີນໃສ່ 税 ກໍແປວ່າພາສີ 税 ກໍແປວ່າອາກອນຄືກັນເນາະ. ການແຈ້ງພາສີ ພວກນ້ອງ 报关 报 ແມ່ນຫຍັງ? ມາຈາກ 报告 关 ແມ່ນມາຈາກຄຳວ່າ 海关 ເນາະ 报关 ແປວ່າການແຈ້ງພາສີເນາະ. ສິນຄ້າເຮົາມີຫຍັງແດ່ ເຮົານຳເຂົ້າຫຍັງແດ່ ຫຍັງນະ ໄປແຈ້ງເຂົາເຈົ້າເນາະ 报关. 下一个 ອັດຕາພາສີ ຫຼືອາກອນເນາະ 税率 税率 率 ມາຈາກຄຳວ່າ ອັນນ່າ 焦虑 率 ຕົວນັ້ນເດີ ອັນດຽວກັນ 率 ຕົວນັ້ນເນາະ ແຕ່ບໍ່ແມ່ນ 焦虑 ອາດຈະໂທດ ອາຈານເວົ້າຜິດ ໂທດເນາະ ຕົວນັ້ນ. ບັດນີ້ຍົກເວັ້ນພາສີ 免税 ເນາະ 免 免费的免 免税 ໝາຍຄວາມວ່າຍົກເວັ້ນພາສີນະ ຫຼືວ່າປອດພາສີຫັ້ນນະເນາະ. ບັດນີ້ຄ່າທຳນຽມ ເຮົາວ່າ 费用 ກໍໄດ້ ຄ່າໃຊ້ຈ່າຍເນາະ 手续费 ຄ່າທຳນຽມ ຄ່າໃຊ້ຈ່າຍເຊັ່ນກັນເນາະ. ສົ່ງອອກ 出口 进口 ເຮົາຊຳລະພາສີ ພວກນ້ອງສັງເກດເບິ່ງ 纳税 ກໍແມ່ນ 缴税 ກໍແມ່ນ 缴税 ກໍແມ່ນການເສຍພາສີຄືກັນເນາະ 纳税 ກໍແມ່ນການເສຍພາສີຄືກັນ. ບັດນີ້ກົມສ່ວຍສາອາກອນເນາະ 税务局 税务局 ເນາະ. ໃບແຈ້ງມອບພັນທະ 缴款 缴 ແມ່ນ 动词 缴款 ການຈ່າຍ ການມອບເນາະ 缴款 通知书 ໃບແຈ້ງ ແຈ້ງເນາະ ໃບແຈ້ງແມ່ນເອີ້ນວ່າ 通知书 ຫຼືເຮົາເອີ້ນວ່າໃບແຈ້ງການນັ້ນນະ ເນາະ. ບັດນີ້ການຫຼຸດພາສີ ພວກນ້ອງໃຊ້ຄຳວ່າ 减 减税 ເສຍພາສີຢູ່ ແຕ່ວ່າຈ່າຍນ້ອຍລົງ ເພາະວ່າເຂົາເຈົ້າຫຼຸດໃຫ້ເນາະ ຫຼຸດຜ່ອນ ອາດຈະເປັນກໍລະນີພິເສດບໍຫັ້ນນະ. ອັນນີ້ໃຜເຮັດວຽກຢູ່ພາສີ ຢູ່ shipping ອາດຈະຮູ້ດີເນາະ. ບັດນີ້ງົບປະມານປະຈຳປີ ພວກນ້ອງ ງົບປະມານເຮົາໃຊ້ຄຳວ່າ 财政 ຫຼືມີຄຳໜຶ່ງ ນອກຈາກ 财政 ຍັງມີຄຳໃດຕື່ມ? ພວກນ້ອງສອງຄົນຮູ້ບໍ່ ຄຳວ່າງົບປະມານ? ມີຄຳໜຶ່ງເຮົາໃຊ້ວ່າ 预算 ເນາະ預算 ກໍແມ່ນງົບປະມານຄືກັນ ຫຼືແປຕາມໂຕ 預算 ແມ່ນຫຍັງ? ແມ່ນການຄິດໄລ່ລ່ວງໜ້າເນາະ ຫຼືວ່າການກະຕວງເອົາ ຊີ້ນະ ການຄິດໄລ່ລ່ວງໜ້າເນາະ 預算 ໂທດ 預算 ເນາະ. ຕໍ່ໄປອີກບັດນີ້ ການກວດກາຄືນພາສີເນາະ 稽查 稽查 ກໍຄື 檢查 ຫັ້ນແຫຼະເນາະ 稽查 稅務稽查 ຫຼືວ່າ 稅務檢查 ກໍໄດ້ເດີ ໃຊ້ 檢查 ກໍໄດ້ ໃຊ້ 等一下 檢查 檢查 ໂອເຄ 都可以 稽查 檢查 都可以 ແປການກວດ ການກວດກາຄືນ ການກວດສອບເນາະ. ບັດນີ້ຄ່າປັບໃໝ ຄ່າປັບໃໝແມ່ນເຮົາວ່າ 罰款 ເນາະ 罰 懲罰 ມາຈາກຄຳວ່າ 懲罰 ໃໝ ປັບໃໝເນາະ 款 ແມ່ນເງິນ ຄ່າ 款 罰款 ໂທດ. ບັດນີ້ການຊຳລະທີ່ຄ້າງ ຫຼືວ່າທີ່ມັນຊັກຊ້າຫັ້ນ ໃຊ້ຄຳວ່າ 滯納 ຫຼືວ່າ 欠繳 欠 欠 ແມ່ນການອັນນ່າ ເປັນໜີ້ເນາະ ການຂາດ 繳 ແມ່ນການຈ່າຍ ການເສຍ ການມອບເນາະ. ຕໍ່ໄປແມ່ນນະໂຍບາຍບຸລິມະສິດ ຫຼືວ່ານະໂຍບາຍພິເສດເນາະ ນະໂຍບາຍພິເສດແມ່ນວ່າ 優惠 優惠 ແມ່ນອັນນ່າ ພິເສດຢູ່ແລ້ວເນາະ ພິເສດ. ສ່ວນຄຳວ່າ 政策 ແມ່ນນະໂຍບາຍ 優惠政策 ເນາະ ແຕ່ວ່າສິນຄ້າບາງຢ່າງ ຖ້າວ່ານຳເຂົ້າມາເພື່ອມາອັນນ່າ ມາສ້າງໂຄງການໃດໜຶ່ງໃຫ້ລັດຖະບານບໍ ທີ່ເປັນຂອງສາທາລະນະຫັ້ນນະ ອາດຈະມີ 免稅 ຫຼືວ່າ 優惠政策 ອາດຈະ 不收稅 或者收得很少很少 ເນາະ. ສິນຄ້າປອດພາສີ 免稅商品 ຫຼື 免稅貨物 ໂອເຄ 貨物 ນະ 商品 ຫຼື 貨物 免稅店 在機場也有 免稅店 ຮ້ານປອດພາສີເນາະ. ສ່ວນຫຼາຍເຂົາເຈົ້າມັກໄປຊື້ເຄື່ອງຫັ້ນ ເພາະມັນເຄື່ອງຈະຖືກກວ່າບ່ອນອື່ນ ເຂົາວ່ານະ ເພາະມັນບໍ່ໄດ້ເສຍພາສີເນາະ 免稅店 報關價值 ມູນຄ່າແຈ້ງພາສີເນາະ ມັນກໍຍັງມີພາສີ ມັນຍັງມີມູນຄ່າຕື່ມ. ລະບົບຄຸ້ມຄອງລາຍໄດ້ ໂທດ ລາຍຮັບ 收入管理系統 正式的時候我們要說ລາຍຮັບ 不說ລາຍໄດ້ເນາະ ລາຍໄດ້是口語 書面語的話我們叫ລາຍຮັບເນາະ 收入管理系統 系統 ແມ່ນລະບົບ ລະບົບຄຸ້ມຄອງລາຍຮັບນະ. ຄັນຖ້າເປັນເງິນຕາ ເພິ່ນກໍໃຊ້ວ່າ 貨物管理系統 ລະບົບຄຸ້ມຄອງເງິນຕາເນາະ ແຕ່ອັນນີ້ແມ່ນລະບົບຄຸ້ມຄອງລາຍຮັບ. ບັດນີ້ການຫັກອາກອນໄວ້ກັບທີ່ ໝາຍຄວາມວ່າເຂົາເຈົ້າໄປແລ້ວເຫັນແລ້ວ ເຂົາວ່າ 預扣 我們要扣多少 我們先預算一下ເນາະ 然後預算了我們就扣 預扣 扣 ມາຈາກຄຳວ່າຕັດ ຫຼືວ່າກັກໄວ້ເນາະ 預扣所得稅 ກົມພາສີບັດນີ້ນະ 海關總局 總署ເນາະ ຫຼືວ່າ 海關局 ອັນນີ້ແມ່ນ 31 ຄຳສັບທີ່ອາຈານເອົາມາໃຫ້ເພີ່ມເຕີມເນາະ ກ່ຽວກັບພາສີ ມັນອາດຈະມີຫຼາຍກວ່ານີ້ເນາະ ອາດຈະມີຫຼາຍກວ່ານີ້. ຖ້າວ່າພີ່ນ້ອງເຮັດວຽກກ່ຽວກັບພາສີໂດຍກົງ ກໍລອງໄປຄັດສັນມາເບິ່ງເນາະ ມີຄຳສັບໃດທີ່ອາຈານສາມາດແປໃຫ້ໄດ້ ອາຈານຊິແປໃຫ້ເນາະ 31 ຄຳ ກັບອີກແປດຄຳ ເຖິງນີ້ພໍດີເປັນ 39 ເນາະ ຄຳສັບເພີ່ມເຕີມຈະມີປະມານນັ້ນເນາະ. ສ່ວນວ່າເອກະສານທີ່ເປັນສະບັບພາສາຈີນຈະແມ່ນປະມານນີ້ເນາະ ມັນບໍ່ໄດ້ຫຼາຍ ບໍ່ໄດ້ມີຫຍັງຫຼາຍ. 稅務局 ອັນນີ້ອາຈານທັບໄດ້ຍ້ອນມັນສັ້ນເນາະ 萬象稅務局 根據2019年6月17日國會頒發的 國會 ສະພາແຫ່ງຊາດເນາະ 第66號文件 關於稅收管理法 ແປຕາມອັນເອກະສານດ້ານເທິງເລີຍເນາະ. ກໍປະມານນີ້ພໍ່ນ້ອງເນາະ. 该企业ເນາະ ບໍລິສັດດັ່ງກ່າວ 有义务 ມີພັນທະເນາະ 义务 ພັນທະ. ດຽວພໍ່ນ້ອງຢູ່ນີ້ເຂົາໃສ່ວ່າ 详细信息见下方二维码中列出的权利和义务 ໝາຍຄວາມວ່າລາຍລະອຽດເນາະ ທຸກຢ່າງແມ່ນຫຍັງ ຕ້ອງສະແກນເຂົ້າອ່ານຢູ່ທາງ QR ເນາະ ແລ້ວມັນຈະບອກວ່າເຮົານີ້ມີສິດອຳນາດໃນການເຮັດຫຍັງແດ່ ແລ້ວກໍມີພັນທະເຮັດຫຍັງແດ່ເນາະ. ອັນນີ້ແມ່ນລາຍລະອຽດໃບເອກະສານສະບັບນີ້ນະ ລາຍລະອຽດເຂົາເຈົ້າບໍ່ໄດ້ບົ່ງບອກຢູ່ນີ້ເນາະ ແຕ່ເຈົ້າຂອງທຸລະກິດຕ້ອງໄດ້ຊາວ 二维码 ແລ້ວມັນຈະຂຶ້ນໃຫ້ເຮົາວ່າເຮົາຄວນເຮັດຫຍັງ ແລ້ວກໍມີພັນທະເທົ່າໃດ ເຮັດຫຍັງແດ່ເນາະ. ເອກະສານສະບັບນີ້ກໍໝົດສ່ຳນີ້. 今天讲的有点快啊，三篇课文就讲完了。有什么想问老师的吗？或者没有？现在还没有，OK。我问一下，每次学的内容，你们回去会打印出来看一遍吗？ 我是打印出来。 像老师说的，有空的话，你们可以试着翻译一下，可以先看老语，再翻中文，或者先看中文，再翻老语也可以，练习一下，好吗？ 好的。 我看一下啊，还有一篇是这里，找一下。还有一篇文章我放哪了呢？ ການແປ ການແປ 等一下，稍等一下。OK，看到了，是这个。下面是一段正式的文章。 ໂອເຄ ອາຈານໃຊ້ເບິ່ງບົດນີ້ ທຳມະດາອາຈານຄິດວ່າບົດນີ້ຈະສອນມື້ຕໍ່ໄປ ແຕ່ວ່າມື້ນີ້ອາຈານເນື່ອງຈາກວ່າສາມບົດອາຈານເວົ້າໄວໃນໝົດລະ ເພາະມັນເປັນເອກະສານທີ່ມັນບໍ່ໄດ້ຫຍຸ້ງຍາກຫຼາຍເນາະ ອາຈານຊິສອນໂຕນີ້ຕື່ມ. ອັນນີ້ມັນເປັນປຶ້ມອາຈານຄັດເອົາເນາະ ຄັດເອົາຢູ່ອັນນ່າ ດຳລັດເນາະ ດຳລັດໂຕໜຶ່ງ ພາສາລາວຂຽນໄວ້ຈັ່ງຊີ້ເນາະ ພວກເຮົາລອງອ່ານຄ່າວໆເບິ່ງ ອາຈານຊິເພີ່ມ. ໂອເຄ ພໍ່ນ້ອງລອງອ່ານດຳລັດນີ້ເບິ່ງ ພໍ່ນ້ອງຄຸ້ນໆນາມ ຄຸ້ນໆບໍ່ ແລ້ວພໍ່ນ້ອງເຄີຍເຫັນຢູ່ໃສບໍ່? ໃຫ້ພໍ່ນ້ອງອ່ານຈັກ 1 ນາທີເບິ່ງ ລອງອ່ານເບິ່ງພໍ່ນ້ອງ. ໂອເຄ 好了吗? ອັນນີ້ມັນຈະເປັນດຳລັດເນາະ ດຳລັດຕົວໜຶ່ງ ທີ່ມັນເວົ້າເລື່ອງກ່ຽວກັບການຄຸ້ມຄອງຄົນຕ່າງປະເທດນີ້ນະເນາະ ໂດຍສະເພາະພວກ ຕມ ຕຳຫຼວດ ຕມ ຫຼືວ່າຄົນຈີນທີ່ຈະເຂົ້າມາລາວເນາະ ຕ້ອງໄດ້ຮູ້ຈັກອັນນີ້ກ່ອນ. ຕົວຢ່າງນີ້ອາຈານຄັດມາບາງຕອນເດີ ຕອນດຽວເທົ່ານັ້ນ ບໍ່ແມ່ນຕອນດຽວດອກ ວັກດຽວເນາະ ວັກດຽວ ຢູ່ນີ້ ແລ້ວອາຈານມາໃຫ້ໄປແປເປັນວັກເອົາເນາະ ເຮົາມາແປວັກທີ 1 ກ່ອນ ວ່າຈຸດປະສົງຂອງດຳລັດວ່າດ້ວຍການປັບໃໝ ແລະ ການນຳໃຊ້ມາດຕະການອື່ນໆ ຕໍ່ຜູ້ລະເມີດກົດໝາຍ ແລະ ລະບຽບການກ່ຽວຂ້ອງ ກ່ຽວກັບເນາະ ການເຂົ້າອອກ ແລະ ຄຸ້ມຄອງຄົນຕ່າງປະເທດຢູ່ ສປປ ລາວເນາະ ແປອັນນີ້ກ່ອນ. ອາຈານໄດ້ຄັດສັ້ນມາຈັ່ງຊີ້ເນາະ ນີ້ພີ່ນ້ອງ ເພິ່ນລອງເບິ່ງຈຸດປະສົງ. 目的 目标 ໂອເຄ 目标和目的意思不一样哦。 目标是เป้าหมาย 对，对，比如说我今年我的目标是看10本书吧， ຫຼືວ່າ 挣很多钱吧 ເນາະ ກໍແລ້ວແຕ່ 那是目标 目的 OK。第二个 的 的 好，第三个 ດຳລັດ 我们学过了，政什么？ 政令。 对，政令，对，政府发的命令 ເນາະ ຄັນຊິເວົ້າຕາມໂຕນະ 政令 好。 ການປັບໃໝ 惩罚 惩罚 或者罚 ເນາະ ແລະ 和 和还有什么？与 与 还有呢？以及 并 很多，其实有很多，对。 ນຳໃຊ້ 使用 使用 OK，使用。上次我们讲了用，使用。 ມາດຕະການ 措施 措施 好。 措施 ອື່ນ 等 等 或者其他 其他 ເນາະ ຕໍ່ເດ້ ຕໍ່ ຕົວຢ່າງວ່າ ໂອເຄ 好，我们先看 OK 什么？ 我 继续的继，或者续也可以，续也可以。还有对我来说， ສຳລັບຂ້ອຍແລ້ວ ຕໍ່ກັບຂ້ອຍແລ້ວ 也可以说对。 对。 或者像也可以。像。 ຜູ້ລະເມີດກົດໝາຍ 违法者 违法者 好。 违法者。 ລະບຽບການ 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 规定 规则 规定 规则。 但是如果说 ເຮັດລະບຽບການ 办手续 是吗？ 没有 ເຮັດລະບຽບການ 是没有这个说法，老语里面没有。 是吗？ 没有。 我读书，他们说 ໄປເຮັດລະບຽບການຫຍຸ້ງຍາກຫຼາຍນະ。 就是 比如说去银行办手续，是不是？那怎么说老语？ 哦，应该是 ໄປເຮັດເອກະສານຢູ່ທະນາຄານ ມີລະບຽບຫຼາຍຢ່າງ ຫຼືວ່າລະບຽບຫຍຸ້ງຍາກຫຼາຍກໍໄດ້. ເຮັດລະບຽບການຫຍຸ້ງຍາກຫຼາຍ ບໍ່ແມ່ນຫວາ? ບໍ່ ເຮັດລະບຽບການຫຍຸ້ງຍາກຫຼາຍ 没有这个说法。 我很多时候我读到的，老师。 是吗？ 是的。 以后你看到的时候，那个拍张照发给老师看一下吧。 好的。 好。 他们说 ໄປເຮັດລະບຽບການຢູ່ອີ່ຫຍັງ ຫຍຸ້ງຍາກຫຼາຍ 他们就这样说。 应该是 ໄປເຮັດ什么什么吧，应该是 ໄປເຮັດ什么什么。 再说 ແລ່ນເອກະສານແມ່ນບໍ່? ແລ່ນເອກະສານແມ່ນບໍ່? ແລ່ນເອກະສານແລ້ວ 他们就说 ໂອ້ຍ ເຮັດລະບຽບການຍາກຫຼາຍ ແບບແລ່ນຫັ້ນແລ່ນນີ້. ໂອເຄ ແບບນີ້. 以后我等着你给我发照片哦。 好。 好。 ກ່ຽວກັບ 关于 关于 ກ່ຽວກັບ 根据 相关呢？ ກ່ຽວຂ້ອງ。 OK，所以这两个字还是不一样的哦。 ການເຂົ້າອອກ 进出口。 进出，进出口， 进出，入。 好，入出也可以。 出，对。 ການຄຸ້ມຄອງ 管理。 管理，好。ຄົນຕ່າງປະເທດ. 外国人. ຢູ່ 在 ສປປ ລາວ. 老挝人民民主 老挝人民民主共和国。 对，老挝人民民主共和国. ເອົາ ອັນນີ້ແມ່ນວັກທີໜຶ່ງເດີ ອາຈານເອົາຫົວຂໍ້ຂອງມັນເນາະ ຫົວຂໍ້ຂອງມັນ ມາເບິ່ງກ່ອນ ອາຈານຊິໃຫ້ເບິ່ງຕົວນີ້ກ່ອນເນາະ ຕົວທີໜຶ່ງເດ້ພໍ່ນ້ອງ ເອົາເບິ່ງຄຳສັບກ່ອນ. 目的的 ເມື່ອກີ້ວ່າ 政令 法令 都可以ເນາະ ການປັບໃໝ 罰款 惩罰 和 ນຳໃຊ້ 使用 或者采取 采取 ກໍແປວ່ານຳໃຊ້ຄືກັນເນາະ ເມື່ອກີ້ເຮົາບໍ່ໄດ້ເວົ້າຄຳວ່າ 采取 ເນາະ ມາດຕະການ 措施 ອື່ນ 其他 对 ຕໍ່ເນາະ ເມື່ອກີ້ເຮົາວ່າ 违法者 ແມ່ນບໍ່ 违法者 违犯者 违犯者 啊，违犯，对对，经常用违犯的嘛。 ລະບຽບການ 原则 原则 原则上 原则上应该怎么怎么样怎么样。关于入出管理外国人在老挝人民共和国 ອັນນີ້ຄືເມື່ອກີ້ອາຈານໄດ້ວ່າໃຫ້ນ້ອງແປຫັ້ນເນາະ ບັດນີ້ເບິ່ງອັນນ່າ ໂຕເຕັມຂອງມັນຈັ່ງຊີ້ ເຫັນບໍ່ພໍ່ນ້ອງ ພາສາລາວຈະຍາວກວ່າພາສາຈີນສະເໝີເນາະ 违犯者 违犯老挝人民民主共和国出入境和外国人管理法 法律和法规的人惩罚和采取其他措施法令的目的。 ອັນນີ້ຄືຄຳແປຂອງຄຳວ່າ ຈຸດປະສົງຂອງດຳລັດສະບັບນີ້ນະ ຫຼືວ່າດຳລັດວ່າດ້ວຍການປັບໃໝ ແລະ ການນຳໃຊ້ມາດຕະການອື່ນຕໍ່ຜູ້ລະເມີດຕໍ່ກົດໝາຍ ແລະ ລະບຽບການກ່ຽວກັບການເຂົ້າອອກ ແລະ ການຄຸ້ມຄອງຄົນຕ່າງປະເທດ. ພວກເຮົາສັງເກດວ່າຢູ່ນີ້ມີຄຳວ່າອັນນະ 出入境 ຢາກໃຫ້ຮູ້ວ່າເຂົ້າອອກໃສ ເຂົ້າອອກດ່ານເນາະ 境 ແມ່ນຫຍັງ ເປັນດ່ານ ຫຼືວ່າເປັນແດນເນາະ ແປວ່າ ເຂົ້າອອກດ່ານ ເຂົ້າອອກເມືອງ 境内 境外 境外 ແປວ່າເຮົາຢູ່ລາວມາ 境内 ແມ່ນແປວ່າລາວເນາະ 境外 ແປວ່າບ່ອນອື່ນ ຫຼືວ່າຢູ່ຕ່າງປະເທດຊີ້ນະເນາະ. ອັນນີ້ກະຊິປະມານນີ້ເນາະ ອັນນີ້ດຽວຈັກໜ້ອຍອາຈານສົ່ງໃຫ້ເບິ່ງເດີ ສົ່ງໃຫ້ເບິ່ງເນາະ ແລ້ວຈະເປັນລັກສະນະນີ້. ມື້ໜ້າເນາະ ຖ້າວ່າພໍ່ນ້ອງມີເວລາ ຫຼືວ່າຮຽນແປດ້ວຍຕົວເອງຫັ້ນນະ ກໍສາມາດເຮັດແບບ ເຮັດວິທີນີ້ເນາະ ແຍກທຸກຄຳທີ່ເຮົາເຫັນນີ້ມາແປ ທຸກຄຳ ທຸກຄຳ ທຸກຄຳແປ ແປກ່ອນໃຫ້ໄດ້ຄຳສັບກ່ອນເນາະ ແລ້ວກໍຈຶ່ງຄ່ອຍມາຕໍ່ໃສ່ກັນກໍໄດ້. ອັນນີ້ຄືອີກໜຶ່ງວິທີໃນການແປ ຫຼືຖ້າວ່າອັນໃດທີ່ເຮົາແປເປັນແລ້ວຫັ້ນນະ ຂ້າມກໍໄດ້ ເລືອກເອົາແຕ່ໂຕທີ່ເຮົາແປບໍ່ເປັນ. ຕົວຢ່າງວ່າ ສົມມຸດວ່າຢູ່ໃນປະໂຫຍກນີ້ເນາະ ເຮົາແປໄດ້ໝົດ ແຕ່ເຮົາບໍ່ຮູ້ຄຳວ່າມາດຕະການວ່າຫຍັງ ເຮົາແປແຕ່ມາດຕະການກໍໄດ້ເນາະ ແລ້ວໂຕອື່ນກໍພໍ່ນ້ອງເຂົ້າໃຈແລ້ວເດ້ ມີແຕ່ຄ່ອຍໆແປຕາມຄວາມເຂົ້າໃຈທີ່ເຮົາອັນເຫັນຢູ່ນີ້ກ່ອນເນາະ. ບາດນັ້ນຈຶ່ງມາສັບ ສັບວາງ ສັບຕໍ່ກັນວ່າປະໂຫຍກໃດຄວນຢູ່ກ່ອນຢູ່ຫຼັງຊີ້ນະເນາະ. ອັນນີ້ຄືວັກທີໜຶ່ງເນາະ ອາດຈະສັ້ນແດ່ ວັກທີສອງກໍຍາວເຕີບເນາະ ອາຈານໄດ້ຄັດແນມາຄຳສັບມີຢູ່ 24 ຄຳ. ຕົວຢ່າງສະບັບນີ້ 怎么说？ 这份 这份 ໂອເຄ 这份 ຫຼືວ່າ 本 本 ອໍ 本 ເນາະ ຫຼືວ່າ 此 ນີ້ຫັ້ນນະ 此 ກຳນົດເດ້. 妈妈，你是此。 ກຳນົດວ່າໃດ ກຳນົດ ຕິກຕອກ ຕິກຕອກ. ໂອເຄ 指定 ອາຈານແປຊະເນາະ 指定 指定 ຫຼັກການເດ້ບັດນີ້ ໄປຊະແລ້ວ 制定 ໂອເຄ 制定 ຫຼັກການເດ້ 制定 制定 ຫຼັກການ ຫຼັກການເດ້. 翻译过这个忘了。 ໂອເຄ 也可以说那个原则ເນາະ 原则 ອັດຕາປັບໃໝເດ້ບັດນີ້ ອັດຕາ. ອັດຕາ. ອັດຕາ ອັດຕາແມ່ນ 率 ເນາະ 率 ຫັ້ນເດ້ 率 ປັບໃໝເດ້. 汇率 啊，不是，我说那个什么什么，那个什么，ອັດຕາແລກປ່ຽນ 汇率。 汇率 对，汇率 ອັດຕາແລກປ່ຽນ. 罚款什么？罚款什么？ 罚款率。 罚款率吗？ 罚款率 对. ການລະເມີດ ບັດນີ້ນະ. 违法。 违法 违 ເຮົາຈະ 违法 ເນາະ ເພື່ອ 为。 为 ເຮົາ 为 ເປັນບ່ອນອີງ. ເປັນບ່ອນອີງ 依什么吗？ 依据 ເດ້. 依据。 ແມ່ນບໍ່? 依据 ໃຫ້ແກ່ 为吗？ 向 向 或者为，有时候也可以ນະ 为 向 ເຈົ້າໜ້າທີ່ 工作人员。 ໂອເຄ ຈັດຕັ້ງປະຕິບັດ ບັດນີ້. ຈັດຕັ້ງປະຕິບັດ 组织 组织 执行。 执行 或者措施 ເນາະ ຢ່າງຖືກຕ້ອງ. ຢ່າງຖືກຕ້ອງ 怎么说？ ຢ່າງຖືກຕ້ອງ 不知道。 正确 ເດ້ເນາະ 正确。 อ๋อ 就 อ๋อ ແນ ແນໃສ່ 对 ถูกต้อง 对 ແນໃສ່ ແນໃສ່ 依 根据 ແນໃສ່ ແນໃສ່ 叫什么执？执 只在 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 是吗？只在 对不对？ 只在 好 ເຮັດໃຫ້ ເຮັດໃຫ້ 让 让 OK 好，我们可以先这么理解意的来，好，让或者使，使什么什么 OK 或者促使都可以。 ຖືກຕ້ອງຕາມກົດໝາຍ ຖືກຕ້ອງຕາມກົດໝາຍ 怎么翻译？ 合法。 对的 合法 合 ແມ່ນຖືກຕ້ອງ 法 ແມ່ນກົດໝາຍ ແຕ່ວ່າຕາມນີ້ເຫັນບໍ່ ຢູ່ໃນພາສາຈີນມັນບໍ່ມີວ່າຕາມ ອັນນັ້ນຕ້ອງແປຈັ່ງໃດຫັ້ນນະ 合法 ມັນກໍແມ່ນຄວາມໝາຍວ່າຖືກຕ້ອງຕາມກົດໝາຍຢູ່ແລ້ວເນາະ. ເອົາ ລະບຽບການ ລະບຽບການ 刚才说了 就是刚刚的那个。 对。 对。 那刚刚是什么说来着？ 原则。 原则 好 ຮັບປະກັນ 保证。 保证 ໂອເຄ ຄວາມສະຫງົບ 和平。 和平 ມາ 和平 ແມ່ນສັນຕິພາບເນາະ ຄວາມສະຫງົບ 怎么平？平静。 安静 安静 平静。 安静。平静 平静 都可以。 ໂອເຄ ຄວາມເປັນລະບຽບຮຽບຮ້ອຍ 什么什么什么秩序吗？ 秩序。 忘了这个。 OK， 秩序。 还可以怎么理解呢？有序 有序 ມີຄວາມເປັນລະບຽບ ລະບົບລະບຽບຊີ້ນະເນາະ 有序 ເປັນຊິ້ນເປັນອັນຕາມລຳດັບຫັ້ນນະ 有序 ເນາະ. ຂອງສັງຄົມ整齊可以嗎？ 什麼？ 很整齊。 啊，整齊可以啊，整齊ก็เป๋นระเบียบเหมือนกัน 很整齊。 整齊。 整齊， 對，整整齊齊的。 對，對，整整齊齊的。有序的，整整齊齊的都可以。 ເຂົ້າສັງຄົມ。 社會。 啊，社會的，社會的。好，ປະກອບສ່ວນ。 貢獻。 貢獻，或者什麼，可以說參與也可以。參與 ເຂົ້າຮ່ວມ ປະກອບສ່ວນ 啊。好，ເຂົ້າໃນ ປະກອບສ່ວນເຂົ້າໃນວຽກງານປົກປັກຮັກສາປະເທດຊາດຊີ້ນະ. 貢獻進入。 OK，好，進入，OK，進入。好，我們先這麼翻譯一下ເນາະ ການປົກປັກຮັກສາ 保什麼？ 保護。 保護，對，保護。保護或者保衛也可以。ພັດທະນາ。 發展。 發展，好，ປະເທດຊາດ ບາດນີ້ນະ。 國家。 國家，對，很簡單，國家就好了。看一下，老師給你們翻了。這份 ຫຼືວ່າ 本部 ເນາະ 本部。 本部ນະ ພໍ່ນ້ອງ 本部ນີ້ ທ່ານຊິແປໃນພາກສ່ວນນີ້ເນາະ ພາກສ່ວນນີ້ ມັນອາດຈະມີຫຼາຍໆສະບັບນະ ຫຼາຍສະບັບ ແຕ່ອັນນີ້ກໍເປັນໜຶ່ງໃນສະບັບນັ້ນ ເອີ້ນວ່າ 本部 或者這份也可以。ກຳນົດ 指定 ຫຼັກການ ມາແລ້ວ 法規。 法律法規。法律法規嘛。 ອັດຕາປັບໃໝ ເມື່ອກີ້ເຮົາວ່າຫຍັງເກາະ? 罰款率 ແມ່ນບໍ່? 罰款 ອ່າ 罰款率 ກໍຖືກຢູ່ວ່າອັດຕາແລກປ່ຽນ ແຕ່ຄຳສັບກົດໝາຍທີ່ນີ້ເຂົາໃຊ້ຄຳວ່ານີ້ 徵收額 徵收ແມ່ນຮັບເດ້ 額ແມ່ນຈຳນວນເງິນເນາະ ຈຳນວນເງິນທີ່ປັບໃໝຫັ້ນນະ ໄປ 徵收額 當然你們罰款率也可以 也是正確的ນະ ການລະເມີດ 違反 違法 ເພື່ອ 為 或者為了 ເປັນບ່ອນອີງ ເມື່ອກີ້ວ່າຫຍັງ 作為依據 ແມ່ນບໍ່? 提供支撐 提供ແມ່ນໃຫ້ 支撐ແມ່ນຫຍັງ? ເຂົາເຈົ້າວ່າພາສາ ຄັນຊິເວົ້າຕາມພາສາ ອັນນ່າ ເວົ້າແມ່ນຫຍັງ? ໃຫ້ທ່າຫັ້ນນະເນາະ ໝໍນັ້ນເຮັດຜິດນີ້ ຄ້ຳໄວ້ ຄ້ຳໄວ້ ໃຫ້ທ່າໄວ້ ເຮັດໄປໂລດ ດຽວຄ່ອຍມີຄົນຄ້ຳເຈົ້າຢູ່ຊີ້ນະເນາະ 支撐 ເພາະວ່າຫຍັງ? ອັນນີ້ມັນຈະມາກ້ອງກາຍກັບ ແມ່ນ ເນື້ອໃນຂອງກົດໝາຍໂຕນີ້ເນາະ 支撐 支腰ນະ 撐腰ເນາະ ໃຫ້ແກ່ 對什麼什麼 向什麼什麼ນະ ເຈົ້າໜ້າທີ່ 當局 或者工作人員 ແບ່ງຈະໃສ່ 當局 當局ນັ້ນໝາຍຄວາມວ່າ ເຈົ້າໜ້າທີ່ທີ່ເຮັດວຽກໃນມື້ນັ້ນ ມື້ທີ່ວ່າ ອັນນ່າ ສົມມຸດວ່າເຮົາ 當局 ຜູ້ທີ່ປະຈຳການເຮັດວຽກມື້ນັ້ນຢູ່ດ່ານນີ້ຫັ້ນນະ ເຮົາວ່າ 當局 或者工作人員ນະ ຕັ້ງປະຕິບັດ 組織實施 組織活動 ຢ່າງຖືກຕ້ອງເດ້ພໍ່ນ້ອງ 正確 ເຫັນບໍ່? ພາສາຈີນວ່າ 正確 ມັນແປຖືກຕ້ອງແມ່ນບໍ່? ແຕ່ພາສາລາວມີຄຳວ່າ ຢ່າງຖືກຕ້ອງຊີ້ນະ. ສ່ວນຢ່າງແປແມ່ນບໍ່? ຢ່າງນະ ບໍ່ໄດ້ແປຊີ້ເນາະ ພໍ່ນ້ອງເນາະ ເອົາຄວາມໝາຍຂອງມັນ 很正確 很正確是吧？可以這麼理解，但是你整篇翻譯的時候要看一下，能不能用很正確呢？還是正確就可以了呢？ ແນໃສ່ 剛才我們說對了 旨在 ແນໃສ່ເນາະ 旨在 ເຮັດໃຫ້ແມ່ນຫຍັງ? 使 使 他的鼓勵使我什麼什麼 ນະ ການໃຫ້ກຳລັງໃຈຂອງລາວເຮັດໃຫ້ຂ້ອຍມີແຮງສູ້ຕໍ່ບໍ ຈັ່ງຊີ້ນະ.合法 符合法律 ເນາະ ຖືກຕ້ອງຕາມກົດໝາຍ. ພີ່ນ້ອງສັງເກດເບິ່ງນະ 符合法律 ເຕັມໆ ເນາະ. ຄັນແບບເວົ້າມັນແມ່ນເວົ້າຄຳດຽວວ່າ 合法 ຄວາມໝາຍດຽວເນາະ 合法 符合法律 一样的. ລະບຽບການ 法规 原则 ຮັບປະກັນ 保证 或者确保 ເນາະ 一样的. ຄຳຕໍ່ໄປເດ້ພີ່ນ້ອງ ຄວາມສະຫງົບ ເມື່ອກີ້ເຮົາວ່າຫຍັງ? 安静 平静 安宁 ຄວາມສະຫງົບເນາະ. ບາດນີ້ ອັນນ່າ ຄວາມເປັນລະບຽບຮຽບຮ້ອຍເດ້ພີ່ນ້ອງ 秩序 稳定 秩序 稳定 穩定 ແມ່ນຫຍັງ? ຄັນຊິເຂົ້າໃຈວ່າ 穩定 ແມ່ນຫຍັງ? ອັນນ່າ ທ່ຽງຕົງເນາະ ສະຫງົບດີ ມີລະບຽບ ຊີ້ນະ 穩定. 我有一个稳定的工作。 他工作很稳定。 他工作很稳定。 穩定 ແມ່ນຫຍັງ? ໝາຍຄວາມມັນໝັ້ນຄົງແລ້ວເນາະ ບໍ່ແຫວກຊ້າຍແຫວກຂວາ ລະ 穩定. ແຕ່ຢູ່ນີ້ຫັ້ນບໍ່ໄດ້ແປວ່າຄວາມໝັ້ນຄົງ ບໍ່ແມ່ນເນາະ ມັນແປວ່າຄວາມເປັນລະບຽບຮຽບຮ້ອຍ. ອັນນີ້ມັນສັບກົດໝາຍເດີ ສັບກົດໝາຍ ທີ່ອາຈານເອົາມາໃຫ້ເບິ່ງຢູ່ນີ້ນະພີ່ນ້ອງ. ອັນນີ້ມັນແຍກມາຈາກອັນນ່າ ຕອນໜຶ່ງເນາະ ຂອງກົດໝາຍ ຫຼື ຂອງດຳລັດນະ. ດຳລັດມັນເວົ້າກົດໝາຍຄືກັນເດ້ເນາະ. ແຕ່ພີ່ນ້ອງ ຂອງສັງຄົມເດ້ 社会的 ເນາະ 做出贡献 贡献 ແມ່ນປະກອບສ່ວນ ຫຼືວ່າແມ່ນຜົນງານ ແມ່ນການທີ່ທຸ່ມເທຂອງເຮົາເນາະ ວ່າ 贡献 做出贡献。 当老师，当老师也是一种做出，对社会做出贡献。 对，确实是这样的。因为当老师很累，跟其他工作不一样。我们除了给学生那个传播那个知识之外，我们还要教会他们怎么做人，怎么做事。所以说，老师也是一种做出贡献的一个工作。 ພີ່ນ້ອງ ເຂົ້າໃນໃຊ້ຄຳວ່າ 很伟大。 谢谢 谢谢. 为 ເນາະ 为 ແປວ່າໃນ ເຂົ້າໃນ ເຮົາໃຊ້ຄຳນີ້ເລີຍ 为 ເນາະ. ບາດນີ້ການປົກປັກຮັກສາ ເມື່ອກີ້ເຮົາເວົ້າແລ້ວເນາະ 保护 保卫 ຫຼືວ່າ 捍卫 ກໍແມ່ນຄວາມໝາຍດຽວກັນວ່າ ປົກປັກຮັກສາຄືກັນເນາະ ຕົວນີ້. ຄຳຕໍ່ໄປ ພັດທະນາ 发展 国家 ປະເທດຊາດ. 好，我突然想出来一个词，想问一下你们两个。ຄຳວ່າສຳປະທານ ພາສາຈີນເວົ້າຄຳໃດ ໃຊ້ຄຳໃດ ສຳປະທານ? 你们觉得สำปะทาน应该怎么翻译，或者怎么说？ ສຳປະທານ 对。 ຖືກຕ້ອງ ແປວ່າເຂດສຳປະທານຊີ້ນະ. 我说出来，你们肯定知道这个词。 什么什么เขต 区 什么什么 ເຂດສຳປະທານ ເອະ ໂອເຄ ສຳປະທານ ເວລາແປພາສາ ເວລາແປພາສາຈີນເນາະ ໃຊ້ຄຳວ່າ 开发 开发 ແປວ່າສຳປະທານ ຫຼື ແປວ່າພັດທະນາ ບາງຄົນວ່າພັດທະນາ ພັດທະນາ 开发 开发区 ເຂດພັດທະນາ ແຕ່ວ່າຄຳວ່າ 开发 ຫັ້ນນະ ໃຊ້ແປພາສາລາວວ່າ ອັນນະ ສຳປະທານກໍໄດ້ເດີ ສຳປະທານ 开发 ເປັນຄົນໄປບຸກເບີກເດ້ເນາະ ບຸກເບີກ ສຳປະທານ ເອີ້ນຄຳວ່າ 开发. 老师 ສຳປະທານຂຸດຄົ້ນບໍ່ແຮ່ 开发 怎么说? ຂຸດຄົ້ນ 那个 ວ່າ 挖 ຂຸດຄົ້ນ ຄຳວ່າ 挖掘 挖掘 矿 什么什么矿 矿山 开发与挖掘什么矿山. ແຕ່ວ່າອັນນ່າ ຄົນອື່ນແປຄຳວ່າສຳປະທານ ອາດຈະໃຊ້ຄຳອື່ນຕື່ມກໍມີ. ພວກເຮົາລອງສຶກສາຫຼາຍໆຄົນເບິ່ງ ຫຼາຍເອກະສານມັນກໍຈະໃຊ້ຄຳໃດເນາະ.开发 ອາຈານມາໃຊ້ຄຳວ່າ 开发 ບຸກເບີກເນາະ ບຸກເບີກ. ອັນນະ ພໍ່ນ້ອງ ຄຳໃດນ້ອງ? ອໍ 特许 ແມ່ນ ຄັນແປຕາມໂຕແມ່ນ ໄດ້ຮັບສິດທິພິເສດ. ອັນນັ້ນກໍແປວ່າ ອັນນະ ແປວ່າ ອັນນະ ຫຍັງເກາະ ສຳປະທານໄດ້ຄືກັນ 特许 ຫັ້ນນະ ໝາຍຄວາມວ່າໄດ້ຮັບ ອັນນະ 特别的什么许可证 ຫັ້ນນະ 许可 ເນາະ ໄດ້ຮັບສິດທິພິເສດຫັ້ນນະ ຄົນອື່ນບໍ່ໄດ້ ແຕ່ເຮົາໄດ້ ອັນນັ້ນກໍແປວ່າສຳປະທານກໍໄດ້ຄືກັນເນາະ. ຕົວນ້ອງວ່າມານີ້ແມ່ນແຫຼະ ເພິ່ນອາຈານຄິດພໍ້ຄືກັນ. ໄດ້ ໄດ້ ແຕ່ວ່າບາງເທື່ອຄຳນັ້ນນະມັນຍາກໂພດ ຫຼາຍຄົນຄິດບໍ່ພໍ້ ເຂົາໃຊ້ຄຳວ່າ 开发 ເນາະ ມັນຈະງ່າຍກວ່າຄຳວ່າ 特许 ຫັ້ນນະ. ແຕ່ວ່າຄວາມໝາຍດຽວກັນເດີ ສຳປະທານຄືກັນເນາະ ໄດ້ຮັບສິດທິພິເສດໃນການເຮັດຫຍັງຫັ້ນນະ ອັນນັ້ນເອີ້ນວ່າ ອັນນະ 特许 ເນາະ 开发 ອີ່ຫຍັງຕໍ່. 还有吗？我们看一下这整段。 ໜຶ່ງ ສອງ ສາມ ສີ່ ຫ້າ 好，还是老挝语比中文要长一些。那为了给组织实施当局，当局 ແມ່ນ ອັນນະ ພະນັກງານ ຫຼື ເຈົ້າໜ້າທີ່ທີ່ເຮັດວຽກໃນຕອນນັ້ນໆເນາະ. ອັນນີ້ແມ່ນຂໍ້ແນະນຳສຳລັບຄົນຕ່າງປະເທດທີ່ຈະມາລາວ ຫຼືວ່າຄົນຕຳຫຼວດ ຫຼືວ່າພະນັກງານເຈົ້າໜ້າທີ່ທີ່ຄຸ້ມຄອງຄົນຕ່າງປະເທດຫັ້ນນະເນາະ. ອັນນີ້ໃຫ້ພີ່ນ້ອງອ່ານເອງເບິ່ງ. ອັນນີ້ຄືກັນເນາະ ເວລາພີ່ນ້ອງແປເອກະສານຫັ້ນນະ ຖ້າວ່າຊິແປລວດບາດດຽວບໍ່ຫັ້ນນະ ເລືອກຄຳສັບມາແປຊິກ່ອນເນາະ ຫຼືວ່າຖ້າວ່າມື້ໜ້າພີ່ນ້ອງມີໂອກາດໄດ້ສອນການແປໃຫ້ໝູ່ຄູ່ ຫຼືວ່າໃຫ້ລູກເຕົ້ານ້ອງໆໜູໆ ກໍສາມາດເອົາວິທີອາຈານໄປສອນກໍໄດ້ເນາະ ໃຫ້ສອນແບບນີ້. ຄວາມຈິງຫັ້ນນະ ອາຈານເຄີຍຈະໃຫ້ພວກນ້ອງຮຽນຈີນກ່ອນເນາະ ຫຼັງຈາກເອົາຕົວຈີນມາແປລາວຫັ້ນນະ ແຕ່ບັນດາເອກະສານເພິ່ນວ່າມາເອົາຕົວລາວເປັນຫຼັກ ເພາະເປັນຄົນລາວເດ້ເນາະ ຈະເອົາຕົວລາວເປັນຫຼັກກ່ອນຊີ້ນະ ຈຶ່ງວ່າໃຫ້ແປລາວເປັນຈີນ. ທີ່ແທ້ຂັ້ນຕອນໃນການຮຽນແມ່ນຫຼັງຈາກຮຽນທິດສະດີແລ້ວເນາະ ເຮົາຕ້ອງຮຽນແປຄຳສັບຈີນເປັນລາວກ່ອນ ຕົວງ່າຍໆຫັ້ນນະ ໃຫ້ມັນຮູ້ກ່ອນ ເພາະວ່າເຮົາເປັນເຈົ້າຂອງພາສາເດ້ ເຮົາຈະເຂົ້າໃຈງ່າຍກວ່າຄຳວ່າຈີນແປລາວ ລາວແປຈີນ ມັນຕ່າງກັນ ບ່ອນໜຶ່ງມັນຍາກ ມັນຍາກ ບໍ່ເທົ່າກັນເນາະ. ຖ້າວ່າຈີນເປັນລາວ ມັນຈະງ່າຍແດ່ ເພາະວ່າເປັນຄົນລາວເດ້ ເຈົ້າຂອງພາສາເນາະ ເຮົາຮູ້ຈັກໃຊ້ຄຳສັບຫຍັງຫັ້ນນະ. ແຕ່ວ່າບາດເວລາແປລາວເປັນຈີນ ມັນຈະຍາກແດ່ ອາຈານນີ້ກໍຄືວ່າຍາກຄືກັນ ເພາະວ່າບາງຄັ້ງເຮົາຈະບໍ່ຮູ້ໃຊ້ວ່າຄຳສັບພາສາຈີນໃຊ້ຄຳໃດ. ພວກນ້ອງສັງເກດເບິ່ງ ບາງບ່ອນມັນບໍ່ໄດ້ແປຕົງເປະ ບໍ່ໄດ້ແປຕາມໂຕຫັ້ນນະເນາະ ມັນເອົາຄວາມໝາຍ ຫຼືວ່າຫຼັກການຂອງພາສານັ້ນໆມາແປໃຫ້ເຮົາຊີ້ນະເນາະ. ແຕ່ວ່າ 支撑 ນີ້ແຫຼະ ອັນນີ້ເຮົາຄິດບໍ່ອອກ ຄັນເຮົາບໍ່ໄດ້ເຫັນກ່ອນຫັ້ນນະເນາະ. ຄືເມື່ອກີ້ອາຈານຖາມພວກນ້ອງຫັ້ນແຫຼະ ເປັນບ່ອນອີງຫັ້ນນະເນາະ. ເອົາ ອັນນີ້ຄືບົດຮຽນບົດທີ 4 ສຳລັບມື້ນີ້ ມື້ນີ້ໄວເຕີບເນາະ ໄດ້ຮຽນສີ່ບົດ. ມີຫຍັງຖາມອາຈານເພີ່ມເຕີມບໍ່? ໃນມືພວກນ້ອງມີເອກະສານອື່ນບໍ່ ນອກຈາກຂອງອາຈານສອນໃຫ້ນະ ກໍສາມາດສົ່ງມາໃຫ້ອາຈານເບິ່ງໄດ້ເດີ. ອາຈານຈະມາສຶກສາມາແປເບິ່ງກ່ອນເນາະ ຫຼັງຈາກແປຮຽບຮ້ອຍແລ້ວກໍເອົາມາສອນພວກນ້ອງຕໍ່ກໍໄດ້ ຖ້າວ່າພວກນ້ອງມີເອກະສານທີ່ແຕກຕ່າງຕົວອາຈານເອົາມາສອນນີ້ນະ. 有吗？你们有吗？其他的文件你们有吗？或者在你们手上有吗？其他文件，翻译文件。 ມີຫຍັງຖາມໄດ້ເດີ. 没有。 没有吗？ 还没，先整理。 那你那个我冒昧问一下，现在你有孩子了吗？ 有啦。 那你们有没有去办那个呢？去那个给孩子办那个出生证明书呢？ 我生的比较早，我办过了，办过了，然后我孩子都10多岁了。 哦，都长大了哈。 我结婚的早，对，结婚的早。那 12年结婚。 12年哦，12年我还在中国，在中国留学。 我本科毕业2年我就结婚了。 哦，还好，这不算早。我的同学在大三就结婚了，大毕业呢。但是他们的孩子现在都长大了，都20几岁了。 啊，这么大了。 对。 那个，我孩子也12岁了。 啊，有没有学中文呢？ 现在在中国读书。 哦，对，你在中国，OK，我忘了，忘了。那你老公的老，你老公的老家 在老挝。 在老挝。 是。 你在中国，你老公在老挝。啊，很有趣，很有趣。OK，那个啊，你在中国，如果方便的话，你有什么文件可以发给我一下吗？中文版的，我想看中文版。他们，因为我之前在中国的时候，我觉得他们的那个文件是不一致的，然后很简单，不像我们老挝语这边很难。 是，很简单，他们的。 对，你看他们写那个请假条就很简单。 对。 像老语的话，要有那根据什么什么，根据什么四五个。 对，对。 我觉得老挝的那个正式文件的格式比较麻烦。你看，我们做这个，如果写不对的话，又要改好几次。你看，还有这里像我交给你们， 对啊。 然后里面这里也， 他们真的太讲究了，太纠结这个了。 那个根据的那个，这个地方，哎呦，如果我们根据的那个文件呢，或者时间不对的话，不行，我们得那个重新整理，比较麻烦。 是。 一比较麻烦，二比较慢。我们也没办法。所以现在是我想看一下中文版的，比如说他们的那个通知书，或者他们的 通知书。 出生证明之类的。 出生证明？帮你找了。 不是，不是帮我找，如果你有的话，方便的话可以发给我一下，如果没有的话也没关系。因为我觉得 没有，我就是没有，我孩子是在老挝生的。 OK，好。好，那我下面或者下次我找一下中文版的文件，要翻译成老挝语，因为我们现在我们学了，这是第3周是吧？我们学的文件比较多，但是都是老挝语翻译成中文的，对你们来说可能也比较难，对我来说也很难。所以说呢，我下次找一下中文版的一些资料，然后再让你们翻成老挝语，好吗？然后这四篇今天学的内容，我待会发到群里面，然后你们有时间你们再复习一下，然后有不懂的地方可以问老师，好吗？ 好的，老师。 好，那么今天的课就先到这了。 那么多了，还没有时间。 对，没事，慢慢来。翻译是要那个什么积累啊，积累经验，要多翻译，从简单到比较麻烦的一些词或者句子，甚至文件，慢慢来。 好的。 好，那今天的课就先到这了啊。拜拜，我们周三见，好吗？OK，拜拜，晚安。 拜拜。 晚安。 晚安。